ນະມັດສະການພະລັດຕະນະໄຕ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ພະຜູ້ມີພະພາກເຈົ້າເປັນພະອະລະຫັນ ດັບເພີງກິເລດ ເພີງທຸກ ສິ້ນເຊີງ ຕັດສະຮູ້ຊອບໄດ້ໂດຍພະອົງເອງ. ຂ້າພະເຈົ້າຂໍອະພິວາດພະຜູ້ມີພະພາກເຈົ້າ ຜູ້ຮູ້ ຜູ້ຕື່ນ ຜູ້ເບີກບານ. ພະທຳເປັນທຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂ້າພະເຈົ້ານະມັດສະການພະທຳ. ພະສົງສາວົກຂອງພະຜູ້ມີພະພາກເຈົ້າປະຕິບັດດີແລ້ວ. ຂ້າພະເຈົ້າຂໍນອບນ້ອມພະສົງ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ພະຜູ້ມີພະພາກອະລະຫັນຕະສຳມາສຳພຸດທະເຈົ້າພະອົງນັ້ນ ເຊິ່ງເປັນຜູ້ໄກຈາກກິເລດ ຕັດສະຮູ້ຊອບໄດ້ໂດຍພະອົງເອງ. ສາທຸ. ເຊີນທ່ານ ສາທຸ ເຊີນທ່ານ ຄ່ະ ເຊີນນ້ອງພົງດຳເນີນລາຍການໄດ້ເລີຍເນາະ. ທ່ານເສນາລັດ ດຳເນີນການນຳກັນ ມີຫຍັງຊິຖາມ ມີຫຍັງຊິສົນທະນາກໍເຊີນເລີຍ. ມີຕາຕາແມວມີຫຍັງ ມີຄຳຖາມໃດບໍ່ເອື້ອຍ ຫຼືວ່າທ່ານໃດມີຄຳຖາມໃດບໍ່ນໍ? ຄ່ະ ຄ່ະ ກາບທ່ານອາຈານຄ່ະ. ມື້ນີ້ກໍເປັນວັນທີເທົ່າໃດກໍຄ່ະ? ວັນທີ 25 ເດືອນ 1 ເນາະ ປີ ພ.ສ. 2569 ປີທາງລາວເພິ່ນກໍເອີ້ນເປັນປີຝຣັ່ງເນາະ ເປັນປີ 2026. ທ່ຽວທີ່ແລ້ວໄດ້ຟັງນ້ອງພົງ ແລ້ວກະນ້ອງສີສົມພອນ ນ້ອງເສັງເນາະ ເພິ່ນສົນທະນາ ສອບຖາມທ່ານອາຈານ ກໍເປັນເລື່ອງທີ່ໜ້າປາບປື້ມຢ່າງຍິ່ງ ໃນເລື່ອງວ່າໃນການໃຫ້ທານເນາະ ວ່າເຮົາໃຫ້ທານໄປແບບດ້ວຍຄວາມມີຕົວຕົນຈັ່ງຊັ້ນນະນະ ກັບດ້ວຍຄວາມບໍ່ມີຕົວຕົນ ເຊິ່ງອາຈານກໍໄດ້ແຈ້ງໄປໄດ້ເປັນທີ່ຊາບຊຶ້ງອີ່ຫຼີ. ອັນນີ້ເອື້ອຍກໍຂໍກາບອະນຸໂມທະນາກັບນ້ອງພົງຫຼາຍໆຄ່ະ ທີ່ໄດ້ເຂົ້າມາ ຊຶ່ງນ້ອງພົງນີ້ເປັນຜູ້ຟັງກໍຮູ້ວ່ານ້ອງພົງກໍເປັນຜູ້ສົນໃຈໃນທຳມະ ແລະ ມີການສຶກສາຫຼາຍ ແລ້ວກະເປັນຜູ້ໃຝ່ ແລະກະແຈ່ມແຈ້ງຫຼາຍເລື່ອງ. ອັນນີ້ເຮົາກໍອຸ່ນໃຈວ່ານ້ອງເຂົ້າມາຊ່ອຍໃນທີມພາກພາສາລາວນຳ. ອັນນີ້ກໍເອື້ອຍກໍຍົກລາຍການນີ້ໃຫ້ນ້ອງດຳເນີນລາຍການເນາະ. ມີຫຍັງຊິສອບຖາມອາຈານເພິ່ນອີກແດ່ນະນະ ທີ່ຊິເປັນປະໂຫຍດກັບທາງຜູ້ເພິ່ນຊິຟັງຕໍ່ໄປ ເພາະວ່າສຽງທີ່ອັດໄວ້ນີ້ກໍຊິເອົາໄປແຜ່ກະຈາຍໃຫ້ຜູ້ສົນໃຈທຳມະເພິ່ນໄດ້ຮັບຟັງນຳ. ຄ່ະ ເຊີນນ້ອງພົງຄ່ະ. ໂອ້ ໂດຍ ຂອບໃຈຫຼາຍໆ ເອື້ອຍແມວ ກະຍັງເປັນຜູ້ທີ່ລິເລີ່ມໃນການສຶກສາເນາະ ແລ້ວກະຍັງມີຫຼາຍສິ່ງຫຼາຍຢ່າງທີ່ຈະຕ້ອງຍັງຮຽນຮູ້ເນາະ. ໂດຍກ່ອນອື່ນໝົດກໍຂໍກາບອະນຸໂມທະນານຳທ່ານອາຈານສະຫງົບ ທີ່ໄດ້ອະທິບາຍສາທະຍາຍໃນເລື່ອງທີ່ເຮົາໄດ້ລົມກັນອາທິດກ່ອນ ທີ່ກ່ຽວກັບວ່າໃນການທານເນາະ ໃນຂະນະທີ່ວ່າທານແລ້ວຍັງມີຄວາມເປັນຕົວເປັນຕົນ ແລ້ວຈະເປັນກຸສົນບໍ່ ຫຼືວ່າເປັນອະກຸສົນເນາະ ເຊິ່ງທ່ານອາຈານກໍໄດ້ອະທິບາຍໄດ້ຢ່າງລະອຽດແຈ່ມແຈ້ງເນາະວ່າ ໃນຂະນະທີ່ໃຫ້ທານກໍບໍ່ໄດ້ມີຕົວມີຕົນ ໃນຄວາມເປັນຈິງກໍບໍ່ໄດ້ມີຕົວບໍ່ມີຕົນເນາະ ທີ່ວ່າໃຫ້ທານ ບໍ່ແມ່ນເຮົາ ບໍ່ແມ່ນເຂົາໃຫ້ທານ ແຕ່ເປັນອະໂລພະເຈຕະສິກເນາະ ເຊິ່ງເປັນສະພາບທຳມະທີ່ເກີດຂຶ້ນກັບຈິດ ເກີດຂຶ້ນກະຈະມີລັກສະນະທີ່ປ່ອຍວາງ ບໍ່ຍຶດຖື ສາມາດສະຫຼະສິ່ງຂອງເພື່ອປະໂຫຍດໄດ້ ກໍເປັນລັກສະນະຂອງສະພາວະຂອງອະໂລພະເຈຕະສິກເນາະ. ແຕ່ວ່າໃນການໃຊ້ຊີວິດປັດຈຸບັນ ກໍແນ່ນອນວ່າພວກເຮົາກໍຍັງເຂົ້າໃຈວ່າເປັນຕົວເຮົາທີ່ໃຫ້ທານ ເຮົາເຮັດທານ ທານໃຫ້ຜູ້ນັ້ນຜູ້ນີ້ເນາະ ກໍຈະເປັນ ຍັງມີລັກສະນະທີ່ວ່າຍຶດຖືວ່າເປັນຕົວເປັນຕົນເນາະ ເຊິ່ງອາຈານກໍອະທິບາຍວ່າກໍຈະເປັນການປາກົດຂອງຫຼາຍລັກສະນະທຳມະ ເຊິ່ງມີຄວາມຍຶດຖືເປັນໂຕເປັນຕົນແດ່ ລັກສະນະໃນການໃຫ້ທານແດ່ ເປັນກຸສົນທີ່ບໍ່ປະກອບດ້ວຍປັນຍາເນາະ ແຕ່ກໍເປັນກຸສົນ ແລ້ວກໍສະຫຼັບກັບອະກຸສົນ ແລ້ວແຕ່ວ່າຂະນະຈິດທີ່ຈະເກີດຕາມເຫດຕາມປັດໄຈ. ຂ້ານ້ອຍເຂົ້າໃຈປະມານນີ້ຖືກຢູ່ບໍ່ອາຈານເນາະ? ຂໍອາຈານຊ່ອຍເພີ່ມເຕີມໃຫ້ເພື່ອຄວາມຈະແຈ້ງແດ່ເຈົ້າ ຂໍກະລຸນາ. ກະອະນຸໂມທະນາກັບທ່ານພົງທີ່ໄດ້ແຍກແຍະຕາມທີ່ຂ້ານ້ອຍໄດ້ເວົ້າ ໄດ້ອະທິບາຍມື້ນັ້ນ ກໍມີລັກສະນະຈັ່ງຊັ້ນລະ ແຕ່ວ່າກໍຂໍເພີ່ມເຕີມໃນຍະວ່າ ຕອນເຮົາໃຫ້ ຂະນະໃຫ້ນັ້ນນະ ມັນເປັນສະພາວະທີ່ເຮົາບໍ່ຕິດຂ້ອງເດ້ ເຮົາບໍ່ຕິດຂ້ອງ ກໍໝາຍຄວາມວ່າ ບໍ່ເສຍດາຍ ບໍ່ເຍື່ອໃຍແຫຼະ ກໍໂດຍສະພາບທີ່ມັນເກີດກັບຈິດ ອັນນັ້ນເພິ່ນວ່າເຈຕະສິກ. ຄຳວ່າເຈຕະສິກ ກໍສິ່ງທີ່ເກີດຂຶ້ນກັບຈິດນັ້ນແຫຼະ ມັນບໍ່ແມ່ນຈິດ ແຕ່ວ່າມັນເກີດຂຶ້ນແລ້ວ ມັນກະທຳກິດຂອງມັນ. ຕອນທ່ານພົງໄຫ້ນັ້ນແຫຼະ ອະໂລພະເຈຕະສິກ ມັນກະເກີດຂຶ້ນທຳກິດ. ອະໂລພະຄືຄວາມບໍ່ຕິດຂ້ອງນັ້ນ ກໍບໍ່ແມ່ນເຮົາ ແລ້ວກໍບໍ່ແມ່ນຈິດ ມັນເກີດຂຶ້ນ ແລ້ວກໍດັບໄປ ກໍສະສົມໃນຈິດໃນຂະນະນັ້ນລະ ແລ້ວກໍສືບຕໍ່ໃນຂະນະຈິດຕໍ່ໆໄປ ກໍນຳໄປໃນທີ່ທຸກຫົນທຸກແຫ່ງ ໃນທີ່ທຸກສະຖານ ໃນການທຸກເມື່ອນັ້ນແຫຼະ ກໍຄືຍາດຄືມິດທີ່ຄອຍຊ່ອຍອຸປະຖຳບຳລຸງ ເບິ່ງແຍງໃຫ້ໄດ້ຮັບຄວາມສຸກ ເປັນຜູ້ມັ່ງຄັ່ງ ມີໂພຄະ ມີສົມບັດໃນທີ່ເກີດແລ້ວ ແລະ ເກີດແລ້ວ ບໍ່ຊັ້ນກໍໄປເກີດເປັນເທວະດາໃນຫົກຊັ້ນ ຊັ້ນໃດຊັ້ນໜຶ່ງ. ອັນນັ້ນເພິ່ນເອີ້ນວ່າກຸສົນວິບາກ ເກີດຈາກການໃຫ້ທານ. ບັດທີນີ້ ປະເດັນທີ່ວ່າເຮົາກໍບໍ່ຢາກໃຫ້ ຫຼືເຮົາກໍບໍ່ມີສັດທາ ເສຍດາຍ ເພາະວ່າຂອງຂອງເຮົາກໍເສຍດາຍເດ້ ຜູ້ໃດກໍເສຍດາຍ ຫາມາຍາກ ສ່ວນຊິໄດ້ມາແຕ່ລະບາດ ແຕ່ລະສະຕາງ ແຕ່ລະກີບ ຫຼືວ່າແຕ່ລະຄ່າເງິນທີ່ເຮົາຫາມາໄດ້ນັ້ນ ມັນກໍ ໂອ້ຍ ຍາກ ໄດ້ມາແລ້ວກໍເປັນຂອງເຮົາ ຕິດຂ້ອງບໍ່ຢາກໃຫ້ ຫຼືວ່າຢາກໃຫ້ຄືກັນ. ຄັນໄດ້ຍິນອັນທີ່ເວົ້າເມື່ອກີ້ນີ້ວ່າ ໂອ້ ມີຜົນມີອານິສົງຫຼາຍເດ້ນີ້ ເຮັດໃຫ້ເຮົາໄປເກີດໃນທີ່ໃດກໍຕາມນີ້ ມາເກີດເປັນຄົນກໍເປັນຜູ້ທີ່ມັ່ງຄັ່ງ ມີໂພຄະ ມີສົມບັດຫຼາຍ ມີຄວາມສຸກ ຈະເລີນດ້ວຍລາບຍົດສຸນສັນລະເສີນ ຫຼືວ່າຕາຍໄປກໍໄປເກີດເປັນເທວະດາ. ອັນນີ້ກໍຢາກໄດ້ແນວນັ້ນ ຢາກໄດ້ຜົນ ກໍດ້ວຍຄວາມເປັນເຮົາ. ບັດທີນີ້ ອັນນັ້ນກ່ອນໃຫ້ເດ້ ບັດທີໃນຂະນະໃຫ້ ໃນຂະນະໃຫ້ເຮົາກໍວ່າເປັນຂະນະດຽວກັນ ມັນບໍ່ແມ່ນເດ້ ມັນຄົນລະຂະນະ. ຂະນະທີ່ໃຫ້ນັ້ນ ມັນເປັນຂະນະທີ່ບໍ່ມີເຮົາໃນຫັ້ນ. ອັນຄວາມບໍ່ຕິດຂ້ອງທີ່ເອີ້ນວ່າອະໂລພະເຈຕະສິກ ມັນເກີດຂຶ້ນພຽງຂະນະໜຶ່ງ ຂະນະດຽວເທົ່ານັ້ນເດ້. ຂະນະທີ່ມັນເກີດນັ້ນ ມັນກໍມີອັນສິ່ງທີ່ເກີດຂຶ້ນກັບຈິດທີ່ດີງາມອີກ 19 ຢ່າງເກີດຮ່ວມກັນ ແຕ່ວ່າເຮົາບໍ່ຮູ້. ກໍມີອັນ ມີສັດທາ ມີສະຕິ ມີຫິລິ ມີໂອດຕັບປະ ມີອະໂລພະນັ້ນແຫຼະເກີດຂຶ້ນແລ້ວ. ພວກນີ້ກໍເກີດນຳ ອະໂທສະ ກໍຄືຄວາມເມດຕານະ ເກີດຂຶ້ນນຳກັນ ແຕ່ວ່າມັນປະສົມກັນຢູ່ ຄືອັນຕົ້ມຄືແກງຫັ້ນແຫຼະ ນ້ຳແກງນັ້ນມັນປະສົມຢູ່ ແມ່ນຈັກຫຼາຍຢ່າງ ເອົາວ່າ 19 ຢ່າງກໍແລ້ວກັນ ແຕ່ວ່າເຮົາກໍແຍກແຍະບໍ່ອອກ ມັນເກີດຂຶ້ນ. ອັນນີ້ກໍເປັນສະພາບຈິດທີ່ດີງາມ ມັນເກີດຂຶ້ນ ເກີດຂຶ້ນຂະນະໜຶ່ງແລ້ວມັນກໍດັບເດ້. ຕໍ່ມາເຮົາອາດຊິເສຍດາຍ ອັນນັ້ນຄົນລະຂະນະກັນ. ໃນກໍລະນີທີ່ຂ້ານ້ອຍເວົ້ານີ້ ເວົ້າໃຫ້ເຫັນວ່າຈິດມັນເກີດດັບໄວ ເຮົາບໍ່ສາມາດທີ່ໄປແຍກໄປແຍະໄດ້ຫຼອກ. ແຕ່ວ່າດ້ວຍພະປັນຍາຂອງພະພຸດທະເຈົ້ານະ ພະພຸດທະເຈົ້ານັ້ນນະ ເພິ່ນແຍກແຍະໃຫ້ເຮົາໄດ້ເຫັນວ່າຂະນະໜຶ່ງທີ່ເກີດຂຶ້ນນີ້ ສັດທາເກີດຂຶ້ນ ເກີດຂຶ້ນວັບ ແລ້ວກໍດັບຂະນະໜຶ່ງ ແລ້ວກໍຂະນະຕໍ່ໄປອາດຊິເກີດເສຍດາຍກໍໄດ້ນະ. ແຕ່ວ່າຊັ້ນທີ່ຖາມວ່າ ອັນກຸສົນທີ່ເຮົາເຮັດໄປດ້ວຍຄວາມເປັນເຮົາ ມີຜົນມີອານິສົງບໍ່? ກໍມີຄືກັນ. ແຕ່ວ່າກຸສົນ ຜົນຂອງກຸສົນນັ້ນນີ້ ມັນເປັນໄປເຮັດໃຫ້ເຮົາຈັ່ງໃດ? ເຮັດໃຫ້ເຮົາໄດ້ມີຄວາມສຸກໃນທີ່ເກີດແລ້ວ ແລະ ເກີດແລ້ວ ແລ້ວກໍໄປສູ່ສຸຄະຕິ. ແຕ່ວ່າຄັນເກີດແລ້ວກໍມີຄວາມແກ່ ມີຄວາມເຈັບ ມີຄວາມຕາຍ ມີຄວາມເສົ້າໂສກເສຍໃຈ ພິໄລລຳພັນ ທຸກກາຍທຸກໃຈເດ້. ໃນທີ່ສຸດກະ ໃນສິ່ງທີ່ເຮົາຍຶດໝັ້ນຖືໝັ້ນວ່າເປັນໂຕເປັນຕົນຂອງເຮົາ ໃນພົບທີ່ເຮົາເກີດແລ້ວ ເກີດແລ້ວກໍດີ ມີຄວາມມັ່ງຄັ່ງ ມີໂພຄະ ມີສົມບັດຫຼາຍກໍດີ ມີລູກມີຜົວ ມີລູກມີເມຍ ມີເຂົ້າຂອງເງິນທອງ ມີລູກມີຫຼານ ອີຫຍັງຕໍ່ຫຍັງຫຼາຍ ວົງສາຄະຍາຍາດຫຼາຍ ຈັ່ງໃດຈັ່ງໃດກໍຕາມ ເຮົາກໍຄິດວ່າເປັນຂອງເຮົາເດ້ ເປັນເຮົາ ເປັນຕົວຕົນຂອງເຮົາ ບໍ່ມີຜູ້ໃດດອກ ບໍ່ຄິດວ່າບໍ່ເປັນຈັ່ງຊັ້ນ. ແຕ່ວ່າໃນທີ່ສຸດເຮົາກໍຕ້ອງຖິ້ມຂອງທີ່ເຮົາເຄີຍຍຶດໝັ້ນຖືໝັ້ນວ່າເປັນຂອງເຮົາ ເປັນເຮົາ ຕົວຕົນຂອງເຮົາ ຮ່າງກາຍນີ້ກໍຖິ້ມໄວ້ເດ້ ບໍ່ມີຜູ້ໃດເອົາໄປ. ສົມບັດທັງຫຼາຍທີ່ກ່ຽວຂ້ອງກັບຮ່າງກາຍນີ້ ທີ່ເຮົາຄິດວ່າເປັນເຮົາ ຂອງເຮົາ ຕົວຕົນຂອງເຮົາ ເອົາຖິ້ມໄວ້ໝົດ ບໍ່ມີຜູ້ໃດເອົາໄປເລີຍເດ້. ບັດຕາຍແລ້ວເຮັດຈັ່ງໃດບັດນີ້? ຕາຍແລ້ວກໍເກີດອີກເດ້ ເກີດອີກກໍຊິອາດມາເກີດເປັນຄົນກໍໄດ້ ເກີດມາແລ້ວກໍຄືເກົ່າຫັ້ນແຫຼະ ເກີດມາແລ້ວກໍມີຄວາມແກ່ ມີຄວາມເຈັບປ່ວຍ ແລ້ວກໍຕາຍໄປອີກ. ຖິ້ມອັນທີ່ເຄີຍຍຶດໝັ້ນຖືໝັ້ນວ່າເປັນຂອງເຮົາ ເປັນເຮົາ ຕົວຕົນຂອງເຮົານັ້ນໄວ້ໃນໂລກໝົດອີກ ຫຼືໄປເກີດເປັນເທວະດາ ເກີດເປັນເທວະດາກໍຕາຍອີກ ເພິ່ນວ່າຈຸຕິ ວົນຢູ່ຈັ່ງຊີ້. ອັນນີ້ຜົນອານິສົງຂອງການໃຫ້ທານ ມີຜົນມີອານິສົງບໍ່? ມີ ມີຢູ່ ແຕ່ວ່າເປັນໄປກັບ ເພິ່ນເອີ້ນວ່າເປັນໄປໃນການວົນເກີດວົນຕາຍ ເກີດແລ້ວກໍຕາຍ ຕາຍແລ້ວກໍເກີດ ເກີດແລ້ວກໍຕາຍ ຕາຍແລ້ວກໍເກີດ ບໍ່ຈົບບໍ່ສິ້ນເດ້ ເພິ່ນເອີ້ນວ່າເປັນທຸກໃນວັດຕະ. ອັນນີ້ເປັນກຸສົນທີ່ບໍ່ປະກອບດ້ວຍປັນຍາ. ໃນກໍລະນີຊຶ່ງເຮົາເກີດສັດທາເຫຼື້ອມໃສ ກ່ອນໃຫ້ກໍດີ ຫຼືວ່າຂະນະໃຫ້ກໍດີ ຫຼືຫຼັງໃຫ້ກໍດີ ກ່ອນໃຫ້ເຮົາກໍມີຄວາມຍິນດີວ່າເຮົາຊິຖືເອົາຊັບອັນເປັນເຫດ ວ່າເຮົາຊິຖືເອົາຊັບອັນເປັນເຫດແຫ່ງສົມບັດ ເປັນອະລິຍະຊັບນຳຕິດໂຕໄປໄດ້. ນີ້ກ່ອນໃຫ້. ຕອນກຳລັງໃຫ້ ຊຶ່ງເປັນຄວາມບໍ່ຕິດຂ້ອງເກີດຂຶ້ນນະ ຕົນນັ້ນ ເຈດຕະນາກໍເປັນໄປກັບໂລພະເຈຕະສິກຫັ້ນແຫຼະ. ເຈດຕະນານັ້ນກໍເປັນໄປວ່າເຮົາກຳລັງຊິຖືເອົາຊັບອັນເປັນສາລະ ຄືອະລິຍະຊັບນັ້ນແຫຼະ ຈາກຊັບທີ່ບໍ່ເປັນສາລະ ຄືຈາກຊັບອັນເຮົາຊິຖິ້ມໄປໃນໂລກນີ້ ກໍດີໃຈຕອນໃຫ້ອະ ບັດໃຫ້ແລ້ວເຮົາຄິດເຖິງແລ້ວກໍ ໂອ້ຍ ເບີກບານ. ອັນນີ້ກໍເຈດຕະນາໃນການເຮັດບຸນນັ້ນທັງສາມການເຖິງພ້ອມນະ. ອັນຜູ້ຈັ່ງຊີ້ເພິ່ນເກີດມານະ ເພິ່ນກໍເປັນຜູ້ທີ່ມີຄວາມມັ່ງຄັ່ງ ມີໂພຄະ ມີສົມບັດມາກ ເປັນໄປຈັ່ງຊັ້ນ. ແຕ່ວ່າພິເສດກວ່ານັ້ນຄືວ່າເພິ່ນຊິມີເປັນຜູ້ທີ່ອັນມີຮູບຮ່າງໜ້າຕາງາມ ໜ້າດູໜ້າຊົມ ມີຜິວພັນຄວາມງົດງາມຢ່າງຍິ່ງ ເປັນຜູ້ຊາຍກະຫຼໍ່ ຜູ້ຍິງກະງາມ. ເພິ່ນເອີ້ນວ່າອັນຜູ້ທີ່ໃຫ້ໂດຍສັດທານີ້ກະຊິປະກອບໄປດ້ວຍສຸວັນນະຕາ ຜິວກະດີ ສຸສັນລະຕາ ສວດຊົງກະງາມ ສຽງກະດີ ສຸສັນຖານັງ ຮູບຮ່າງສັນຖານກະງົດງາມສົມສ່ວນ ສຸຮູປະຕາກະຮູບສວຍຮູບງາມ ຜູ້ໃດເຫັນຜູ້ໃດກະມັກ. ອັນນີ້ກໍລະນີທີ່ໃຫ້ໂດຍສັດທາເດ້. ຄັນໃຫ້ດ້ວຍຄວາມເຄົາລົບລະ ບັດທີນີ້ ໃຫ້ດ້ວຍຄວາມເຄົາລົບນັ້ນ ສາມີ ພັນລະຍາ ບຸດທິດາ ຫຼານເຫຼນ ຄົນຮັບໃຊ້ ພວກບໍລິວານຊົນທັງຫຼາຍນີ້ກໍເຊື່ອຟັງເດ້ ສົນໃຈຟັງ ຕັ້ງໃຈຟັງ. ເຮົາສັ່ງຈັ່ງໃດ ເຮົາເວົ້າຈັ່ງໃດ ເຂົາເຈົ້າກໍເຊື່ອ. ອັນນີ້ໃຫ້ດ້ວຍຄວາມເຄົາລົບ. ອັນນີ້ເປັນກໍລະນີພິເສດ. ແຕ່ວ່າພື້ນຖານອີ່ຫຼີກໍຄືວ່າ ກໍເຮັດໃຫ້ເປັນຜູ້ທີ່ມັ່ງຄັ່ງ ມີຊັບ ມີໂພຄະ ມີສົມບັດຫຼາຍໃນທີ່ເກີດແລ້ວ ແລະ ເກີດແລ້ວ. ບັດທີນີ້ຄັນໃຫ້ຕາມການ ໃຫ້ຕາມການກໍຄືວ່າ ອັນ ໃນກໍລະນີເຊິ່ງເຂົ້າໃໝ່ ຫຼືວ່າປີໃໝ່ ຫຼືວ່າການທີ່ ອັນ ເປັນເຂົ້າພັນສາອອກພັນສາກໍຕາມ ຫຼືວ່າ ອັນ ທານຕາມການທີ່ ອັນ ພະສົງອົງຄະເຈົ້າເພິ່ນເດີນທາງມາ ເຮົາກໍມາເຖິງ ເຮົາກໍຕ້ອນຮັບໃນການທີ່ເພິ່ນມາ ຫຼືການທີ່ເພິ່ນໄປ ຫຼືວ່າ ອັນ ການໄລຍະເວລາທີ່ເພິ່ນກຳນົດໃນການໃຫ້ທານ ຄື ອັນ ກະຖິນ ຫຼັງຈາກອອກພັນສາແລ້ວເດືອນໜຶ່ງ ອັນນີ້ ອັນນັ້ນຕາມການ ຫຼືວ່າຊ່ວງໄລຍະເວລາທີ່ເຂົ້າກ້າມັນອອກໃໝ່ໆ ໝາຍຄວາມວ່າ ອັນ ເຂົ້າໃໝ່ອອກ ອັນນັ້ນກໍໃຫ້ຖວາຍທານ ຫຼືວ່າແຈກຈ່າຍຍາດພີ່ນ້ອງ ອັນນີ້ເພິ່ນວ່າກາລະທານ. ໃຫ້ຕາມການຈັ່ງຊີ້ນີ້ ຄວາມຕ້ອງການຂອງລາວ ຜູ້ທີ່ລາວໃຫ້ ລາວໄປເກີດໝ່ອງໃດກໍຕາມນີ້ ລາວຢາກໄດ້ອີ່ຫຍັງກໍໄດ້ສຳເລັດຕາມທີ່ລາວຕັ້ງໃຈເດ້. ບັດນີ້ນີ້ ຄັນໃຫ້ໂດຍຈິດອະນຸເຄາະ ໂດຍການຊ່ອຍເຫຼືອເຂົາຕົກທຸກໄດ້ຍາກ ຄົນກໍຕາມ ສັດກໍຕາມ ຜູ້ໄດ້ຮັບຄວາມລຳບາກ ຫຼືພະສົງອົງຄະເຈົ້າເພິ່ນລຳບາກ ເຮົາກໍອະນຸເຄາະເພິ່ນ ຈິດເຮົານ້ອມໄປເພື່ອການບໍລິໂພກສິ່ງທີ່ດີງາມເດ້. ໃນທີ່ທີ່ໄປເກີດແລ້ວ ເກີດແລ້ວ ມີຂອງ ມີຊັບສົມບັດອີ່ຫຍັງກໍໃຊ້ແຕ່ຂອງດີໆເດ້ ບໍລິໂພກ ຫຼືໃຊ້ສອຍແຕ່ຂອງດີຂອງງາມ. ບາງຄົນນີ້ເພິ່ນກໍມີຫຼາຍຢູ່ ແຕ່ວ່າເພິ່ນບໍ່ຢາກໃຊ້ເດ້ ເພິ່ນໃຊ້ແຕ່ຂອງເກົ່າໆ ໃຊ້ຕັ້ງແຕ່ຂອງທີ່ຖິ້ມແລ້ວ ບໍ່ມີຄົນຢາກໄດ້ແລ້ວ ເພິ່ນຈັ່ງໃຊ້ນະ. ອັນນັ້ນກໍຄືວ່າໃຫ້ມັນ ໃຫ້ຄືກັນ ໃຫ້ທານຄືກັນ ແຕ່ວ່າບໍ່ໄດ້ໃຫ້ໂດຍຈິດທີ່ອະນຸເຄາະ. ເພິ່ນມີຢູ່ ມັ່ງມີສີສຸກ ລ່ຳລວຍມັ່ງຄັ່ງ ມີໂພຄະ ມີສົມບັດຫຼາຍ ແຕ່ວ່າເພິ່ນກໍບໍ່ມີໃຈນ້ອມໄປທີ່ໃຊ້ຂອງດີໆ ກໍຄືໃຊ້ຂອງຄືຄົນຍາກຈົນນັ້ນແຫຼະ. ບັດນີ້ຄັນໃຫ້ໂດຍຈິດທີ່ບໍ່ກະທົບຕົນ ແລະ ຜູ້ອື່ນ ຄຳວ່າກະທົບຕົນ ແລະ ຜູ້ອື່ນ ກໍຄືວ່າເຮົາບໍ່ຢາກໃຫ້ດອກ ມາຂໍຢູ່ຫັ້ນແຫຼະ ລຳຄານ ເອົາໄປຊະ ເອົາໄປຊະ ຫຼືວ່າໂຍນໃຫ້ ຫຼືວ່າກະທົບກະທຽບປຽບເປີຍແລ້ວກໍໃຫ້ ຫຼືຈົ່ມວ່າແລ້ວກໍໃຫ້. ອັນນີ້ກໍເພິ່ນເກີດໂດຍຜົນຂອງທານນັ້ນ ກໍຊິເປັນຜູ້ທີ່ມັ່ງຄັ່ງ ມີໂພຄະ ມີສົມບັດຫຼາຍຢູ່ ແຕ່ວ່າອັນຊັບສົມບັດທີ່ເພິ່ນມີຢູ່ນັ້ນນະ ມັນບໍ່ຢັ້ງບໍ່ຍືນເດ້ ບໍ່ຢັ້ງບໍ່ຍືນ ກໍຊິເກີດຄວາມເສຍຫາຍໄປໂດຍໄພຕ່າງໆ ໄພຈາກໂຈນຜູ້ຮ້າຍບ້າງ ໄຟໄໝ້ບ້າງ ນ້ຳຖ້ວມບ້າງ ຫຼືວ່າທາຍາດທີ່ບໍ່ຖືກກັນ ທະເລາະເບາະແວ້ງກັນ ແຍ່ງກັນ ຫຼືວ່າເກີດໄພຕ່າງໆ ເກີດເລື່ອງເກີດຄວາມ ບໍ່ໄດ້ມີຄວາມສຸກກັບຊັບສົມບັດນັ້ນເດ້. ອັນນີ້ເພິ່ນວ່າໃຫ້ໂດຍທີ່ກະທົບຕົນ ແລະ ໃຫ້ກະທົບຜູ້ອື່ນ. ຜົນອານິສົງນັ້ນກະໄດ້ຢູ່ ບາງຄັ້ງໂພຄະສົມບັດກະມີຫຼາຍ ແຕ່ວ່າບໍ່ມີຄວາມສຸກ. ບັດທີນີ້ ອັນ ຄັນໃຫ້ໂດຍຕົນເອງ ບໍ່ຊວນຜູ້ອື່ນ ອັນນີ້ກະເຮັດໃຫ້ເປັນຜູ້ທີ່ມັ່ງຄັ່ງ ມີໂພຄະ ມີສົມບັດຫຼາຍ ແຕ່ວ່າຂ້າທາດບໍລິວານກໍບໍ່ມີ. ບັດນີ້ຄັນໃຫ້ໂດຍການທີ່ເຈົ້າຂອງກໍໃຫ້ ແລ້ວກໍຊວນຜູ້ອື່ນກໍໃຫ້ນຳ ໃນທີ່ເກີດແລ້ວ ແລະ ເກີດແລ້ວນັ້ນ ກໍມີໂພຄະ ມີສົມບັດ ມີຄວາມມັ່ງຄັ່ງ ຈະເລີນດ້ວຍລາບຍົດສຸກສັນລະເສີນ ກໍມີຂ້າທາດບໍລິວານຫຼາຍ. ອັນນີ້ກໍເປັນຄວາມຕ່າງກັນໃນການໃຫ້ທານ ອັນເພິ່ນສະແດງໄວ້ຢູ່ໃນອັນປັນຈະກະນິບາດ ອັງຄຸດຕະລະນິກາຍ ປະເພດອັນສັບປຸລິສະທານ ຄືທານຂອງອັນຜູ້ສະຫຼາດໃນການໃຫ້ທານ. ອັນເລື່ອງຂອງກາລະທານທີ່ຂ້ານ້ອຍເວົ້າເຖິງຫັ້ນນະ ເພິ່ນກໍສະແດງໄວ້ຊັດເຈນໃນອັນອັງຄຸດຕະລະນິກາຍ ປັນຈະກະນິບາດ ປັນຈະກະຊັກກະນິບາດ. ອັນຜູ້ທີ່ມາກາລະທານນັ້ນ ກໍຄືວ່າອັນຜູ້ມາສູ່ຖິ່ນຂອງຕົນ ຢ່າງພະເພິ່ນອັນມາຈາກທີ່ຕ່າງໆ ເພິ່ນມາວັດວາອາຮາມພວກເຮົາ ເຮົາໄປຕ້ອນຮັບ ໄປຖວາຍທານ ຫຼືວ່າຍາດພີ່ນ້ອງ ຫຼືວ່າແຂກຄົນເພິ່ນມາຢາມເຮົາ ມາສູ່ ເພິ່ນເອີ້ນວ່າອັນຜູ້ທີ່ມາອັນຫາເຮົາຫັ້ນນະ ມາສູ່ຖິ່ນຂອງຕົນ. ປະເພດທີສອງ ກາລະທານ ກໍຄືຜູ້ເພິ່ນຊິຕຽມໂຕໄປ ຢ່າງພະເພິ່ນຊິຕຽມໂຕໄປປະພຶດປະຕິບັດສະມະນະທຳໝ່ອງນັ້ນໝ່ອງນີ້ ອັນນີ້ເຮົາກໍຖວາຍທານ ຫຼືວ່າໃຫ້ທານໃນອັນເວລາທີ່ເຂົ້າຍາກໝາກແພງ ລຳບາກ ໂອ້ຍ ເກີດທຸບພິກກະໄພ ຫຼືວ່າຢ່າງຜ່ານໆມານີ້ກໍມີໜ້າຝົນກໍມີນ້ຳຖ້ວມ ນ້ຳຖ້ວມໝ່ອງນັ້ນຕົກທຸກໄດ້ຍາກ ກໍໄປຊ່ອຍອັນໃຫ້ທານ ຫຼືວ່າໃຫ້ທານໃນອັນຕອນເຂົ້າໃໝ່ ຫຼືຜົນລະໄມ້ອອກໃໝ່ໆ ໃຫ້ແກ່ຜູ້ມີສິນ ອັນນີ້ກໍໄດ້ຊື່ວ່າເປັນກາລະທານເດີ. ບັດນີ້ອັນຜູ້ໃດກໍຕາມອະນຸໂມທະນາໃນທານນັ້ນ ຫຼືວ່າຊ່ອຍເຫຼືອໃນທານນັ້ນໃຫ້ສຳເລັດ ກໍມີຜົນມີອານິສົງໃນການອະນຸໂມທະນາ ຫຼືໃນການຊ່ອຍເຫຼືອ ເຮັດໃຫ້ຜູ້ນັ້ນນີ້ ຜູ້ທີ່ອະນຸໂມທະນາ ຜູ້ຊ່ອຍເຫຼືອນັ້ນກໍມີສ່ວນບຸນຄືກັນ. ອັນທີ່ເວົ້າໃຫ້ຟັງນີ້ເປັນການໃຫ້ທານ ເທິງໃຫ້ດ້ວຍຄວາມເປັນເຮົານີ້ແຫຼະ ຜົນອານິສົງກໍເປັນຈັ່ງຊີ້ແຫຼະ ຫຼືໃຫ້ໂດຍຄວາມບໍ່ເປັນເຮົາ ຜົນອານິສົງກໍເປັນຈັ່ງຊີ້ແຫຼະ ແຕ່ວ່າມີຄວາມຕ່າງກັນຢູ່ເດ້. ຄວາມຕ່າງກັນກໍຄືຈັ່ງຂ້ານ້ອຍໄດ້ເວົ້າໃຫ້ຟັງຫັ້ນແຫຼະວ່າ ເຮັດໃຫ້ຜູ້ນັ້ນນີ້ໄປເກີດໃນສຸຄະຕິ ຫຼືຂະນະທີ່ຍັງມີຊີວິດຢູ່ນັ້ນ ເພິ່ນກໍມີຄວາມສຸກ. ຄວາມສຸກກໍຄືວ່າຄິດຮອດທານທີ່ໂຕເຮັດໄປຫັ້ນນະ ກໍດີໃຈ ໂອ້ ໄດ້ເຮັດບຸນເຮັດກຸສົນ ແລ້ວກໍຕອນໃຫ້ທານນັ້ນກໍເປັນອະໂລພະເຈຕະສິກເດ້ ບໍ່ຕິດຂ້ອງ ເປັນຜູ້ທີ່ມີຈິດໃຈທີ່ເບີກບານ ມີຄວາມສຸກໃນຊີວິດປະຈຳວັນ ໜ້າຕາເພິ່ນກໍຜ່ອງໃສເບີກບານເດ້ ບໍ່ຕະໜີ່ ບໍ່ໜຽວ ບໍ່ແໜ້ນ ສາມາດສະຫຼະສິ່ງທີ່ມີຢູ່ໃຫ້ຄົນອື່ນໄດ້ ໃຫ້ສັດໃຫ້ຄົນໄດ້ຮັບຄວາມສຸກຕາມສົມຄວນ. ບັດທີນີ້ໃນກໍລະນີພະພຸດທະເຈົ້າເພິ່ນສະແດງໄວ້ໃນເວລາມາ ສະໄໝກ່ອນນີ້ເພິ່ນເປັນພະໂພທິສັດ ເພິ່ນກໍໃຫ້ທານ ໂອ້ຍ ໃຫ້ທານຈົນມະນຸດໃນໂລກນີ້ໃນສະໄໝນັ້ນບໍ່ມີຜູ້ໃດສະເໝີເພິ່ນເດ້. ລາຍລະອຽດກໍ ອັນຜູ້ໃດມີເວລາກໍໄປເບິ່ງກໍແລ້ວກັນ ໄປເປີດເບິ່ງໃນພະສຸດຕັນຕະປິດົກ ອັນເພິ່ນເວົ້າເລື່ອງຂອງອັນໃນເວລາມະສູດນັ້ນ ເພິ່ນໃຫ້ທານນັ້ນ ເພິ່ນກໍປຽບທຽບການໃຫ້ທານເດ້ ການໃຫ້ທານຕາມລຳດັບນີ້ ອານິສົງຂອງການໃຫ້ທານມັນກໍທຽບເປັນເທົ່າໆເດ້ ຊິໄປທຽບເປັນພັນເທົ່າ ຫຼືທຽບເປັນຮ້ອຍເທົ່າ ຂອງການໃຫ້ທານນັ້ນແກ່ສັດກໍມີຜົນມີອານິສົງ. ຄັນສົມມຸດວ່າອັນ 1000 ຄິດສົມມຸດວ່າເປັນຕົວເລກເດີ 1000 ບັດທີນີ້ຄັນໃຫ້ແກ່ອັນຜູ້ທີ່ບໍ່ມີສິນ ຄົນທຸສິນ ທຸສິນກໍຄືວ່າບໍ່ມີສິນນັ້ນແຫຼະ ກໍມີຜົນມີອານິສົງຄືກັນ ແຕ່ວ່າມີຜົນອານິສົງຫຼາຍກວ່າ ຄັນທຽບເປັນພັນເທົ່າກໍເປັນພັນເທົ່າ ໃຊ້ຫຼັກພັນເທົ່າກໍແລ້ວກັນ ມີຜົນມີອານິສົງກວ່າອັນຜູ້ອັນໃຫ້ກັບສັດພັນເທົ່າ ໃຫ້ກັບຄົນອັນຜູ້ບໍ່ມີສິນນະ. ຄັນໃຫ້ກັບຄົນມີສິນລະກໍມີຜົນມີອານິສົງຫຼາຍກວ່າໃຫ້ຄົນຜູ້ທີ່ບໍ່ມີສິນນັ້ນພັນເທົ່າຄືກັນ. ໃຫ້ຜູ້ມີສິນຫ້າລະ ໃຫ້ຜູ້ມີສິນແປດລະ ກໍມີຜົນມີອານິສົງຫຼາຍກວ່າໃຫ້ຜູ້ມີສິນຫ້າ. ໃຫ້ສາມະເນນລະ ກໍມີຜົນມີອານິສົງອັນພັນເທົ່າກວ່າໃຫ້ຜູ້ທີ່ມີສິນແປດ. ໃຫ້ຜູ້ມີສິນ 227 ລະ ທີ່ເປັນພະນະ ກໍມີຜົນມີອານິສົງຫຼາຍກວ່າໃຫ້ສາມະເນນອີກພັນເທົ່າ. ບັດນີ້ຄັນໃຫ້ແກ່ອັນພະອະລິຍະບຸກຄົນລະ ພະໂສດາບັນ ກໍມີຜົນມີອານິສົງກວ່າໃຫ້ອັນຜູ້ເປັນພະພິກສຸທຳມະດາອີກພັນເທົ່າ. ຄັນໃຫ້ແກ່ອັນຜູ້ທີ່ເປັນພະສະກະທາຄາມີລະ ກໍມີອານິສົງເພີ່ມຂຶ້ນຫຼາຍກວ່າກັນເປັນພັນເທົ່າ ພັນເທົ່າ ຈົນຖວາຍພະອະລະຫັນກໍມີອານິສົງກວ່າເປັນພັນເທົ່າກວ່າຖວາຍພະອະນາຄາມີ. ບັດນີ້ຄັນຖວາຍອັນພະອະລະຫັນລະ ພະອະລະຫັນນັ້ນນະ ຄັນຖວາຍແກ່ສົງລະ ຖວາຍແກ່ສົງກໍມີຜົນມີອານິສົງຫຼາຍກວ່າຖວາຍພະອະລະຫັນນັ້ນພັນເທົ່າ. ເອົາ ຄັນຖວາຍແກ່ພະປັດເຈກະພຸດທະເຈົ້າລະ ກໍມີຜົນມີອານິສົງຫຼາຍກວ່າພະອະລະຫັນທີ່ເປັນສົງອັນພັນເທົ່າອີກ. ເອົາ ຄັນຖວາຍແກ່ພະພຸດທະເຈົ້າລະ ກໍມີຜົນມີອານິສົງຫຼາຍເປັນພັນເທົ່າກວ່າພະປັດເຈກະພຸດທະເຈົ້າ. ເອົາ ຄັນຖວາຍອັນແກ່ອັນພະອະລະຫັນຕະສາວົກ ພະສົງທີ່ເປັນພະອະລະຫັນຕະສາວົກ ມີພະພຸດທະເຈົ້າເປັນປະທານ ແລ້ວກໍມີຜົນມີອານິສົງຫຼາຍກວ່າອັນຖວາຍພະພຸດທະເຈົ້າອົງດຽວເປັນພັນເທົ່າຄືກັນ. ການຖວາຍທີ່ວ່ານີ້ ຖວາຍຈີວອນອັນ ໂອ້ຍ ງົດງາມຫຼາຍ ເນື້ອລະອຽດ ແກ່ພະພຸດທະເຈົ້າ ແລ້ວກະແກ່ພະອະລະຫັນຕະສາວົກທັງຫຼາຍ ເພິ່ນນັ່ງຕິດກັນຈົນຮອດພົມມະໂລກ ເຕັມໃນຫ້ວງຈັກກະວານ. ຖວາຍອາຫານບິນທະບາດທີ່ເປັນເລີດ ສ່ຳກັນກັບອາຫານທິບຂອງເທວະດາ ຫຼືຖວາຍຢາໂອສົດ ຫຼືເພສັດ ຫຼືຖວາຍເສນາສະນະ ຄືຖວາຍປັດໄຈສີ່ນັ້ນແຫຼະ ກັບພະພຸດທະເຈົ້າ ກັບພະອະລະຫັນຕະສາວົກ ເພິ່ນນັ່ງຕິດກັນຈົນຮອດພົມມະໂລກ ເຕັມຈັກກະວານເລີຍ ກໍມີຜົນມີອານິສົງອັນບໍ່ສ່ຳກັນກັບອັນຜູ້ເຖິງໄຕສະລະນະຄົມ. ຜູ້ເຖິງໄຕສະລະນະຄົມທີ່ໝັ້ນຄົງນີ້ກໍຄືພະໂສດາບັນເດ້ ໂດຍຕົນເອງເດ້ ມີຄວາມໝັ້ນຄົງໃນພະລັດຕະນະໄຕ ເປັນອະຈະລະສັດທາ ບໍ່ມີຄວາມຫວັ່ນໄຫວ ບໍ່ເຂົ້າບໍ່ອອກ ໝັ້ນຄົງ. ເຖິງພະລັດຕະນະໄຕເປັນທີ່ເພິ່ງ ອັນນັ້ນກະເປັນຜູ້ທີ່ມີສິນຫ້າບໍລິບູນເດ້ ມີຫິລິໂອດຕັບປະ ອັນນີ້ກໍມີຜົນມີອານິສົງກວ່າການໃຫ້ທານ ນັ້ນ ທີ່ວ່າມາທັງໝົດ. ການໃຫ້ທານທີ່ວ່າມາທັງໝົດນັ້ນນະ ກໍມີຜົນມີອານິສົງໜ້ອຍກວ່າຜູ້ທີ່ເຖິງໄຕສະລະນະຄົມ ກວ່າການເຖິງເປັນຜູ້ທີ່ມີສິນຫ້າບໍລິບູນ ມີຫິລິໂອດຕັບປະບໍລິບູນ. ແຕ່ການຖວາຍວິຫາລະທານ ເພິ່ນວ່າມີອານິສົງຫຼາຍກວ່ານັ້ນ. ການຖວາຍວິຫາລະທານມີອານິສົງຫຼາຍກວ່ານັ້ນ ກໍຍັງມີຜົນໜ້ອຍກວ່າການຈະເລີນເມດຕາ. ການຈະເລີນເມດຕານີ້ ກໍຄືການຈະເລີນສະມະຖະ ຄວາມສະຫງົບແຫ່ງຈິດນັ້ນແຫຼະ. ຄວາມສະຫງົບແຫ່ງຈິດໃນລັກສະນະນີ້ ກໍໝາຍເຖິງຄວາມເປັນຜູ້ທີ່ມີຮູບປະຊານ ຜູ້ບັນລຸຮູບປະຊານ ເຖິງຄວາມສະຫງົບແຫ່ງຈິດ. ແຕ່ວ່າການທີ່ເປັນຜູ້ທີ່ມີຄວາມສະຫງົບແຫ່ງຈິດທີ່ໄດ້ຮູບປະຊານນີ້ ແມ່ນຊິມີອານິສົງ ມີຜົນຫຼາຍກວ່າຕາມທີ່ເວົ້າມານັ້ນທັງໝົດກໍຕາມ, ແຕ່ວ່າສູ້ການເຫັນການເກີດດັບແຕ່ລະຂະນະດຽວນີ້ ສຸລັດນິ້ວມືດຽວ ຄືລວດເລັວຟຶບ ມືເຮົາ ນິ້ວໂປ້ກັບນິ້ວຊີ້ນີ້ງັບມາຫາກັນ. ການທີ່ເຫັນການເກີດດັບ ມີຜົນມີອານິສົງຫຼາຍກວ່າທານທີ່ຂ້ານ້ອຍເວົ້າມາທັງໝົດນັ້ນນະ ແລ້ວກໍມີຜົນມີອານິສົງຫຼາຍກວ່າການໃຫ້ວິຫາລະທານກໍດີ ຫຼືເຖິງໄຕສະລະນະຄົມກໍດີ ຫຼືວ່າການບຳເພັນສະມະຖະໄດ້ຮູບປະຊານກໍດີ. ເພາະອີ່ຫຍັງຈຶ່ງເປັນຈັ່ງຊັ້ນ? ເພາະວ່າທີ່ເວົ້າມາທັງໝົດນັ້ນນະ ຜົນອານິສົງທີ່ເພິ່ນເອີ້ນວ່າກຸສົນວິບາກຫັ້ນນະ ກໍແບບດຽວກັບຂ້ານ້ອຍທີ່ເວົ້າໃຫ້ຟັງຫັ້ນແຫຼະ ວ່າຄັນເກີດເປັນຄົນ ຫຼືເກີດເປັນພະເຈົ້າຈັກກະພັດກໍຕາມ ມີລາບ ມີຍົດ ມີສຸກ ມີສັນລະເສີນຈັ່ງໃດຈັ່ງໃດກໍຕາມ ກໍຕ້ອງແກ່ ແລ້ວກໍຕ້ອງເຈັບ ຕ້ອງຕາຍ ຕ້ອງເສົ້າໂສກເສຍໃຈ ພິໄລລຳພັນ ທຸກກາຍທຸກໃຈ. ທຸກໃຈນີ້ກໍຄືໄຟທີ່ເກີດຂຶ້ນ ໂດຍໄຟຄືໂລພະ ຄວາມຕິດຂ້ອງ ໄຟຄືໂທສະ ໄຟຄືໂມຫະ ເຜົາໃຈຢູ່ຕະຫຼອດເດ້. ໃນຊີວິດປະຈຳວັນກໍເປັນຈັ່ງຊັ້ນ ຄັນມີກິເລດຄືຄວາມເສົ້າໝອງ ອັນຈະເກີດຈາກໄຟນັ້ນເຜົາ ຄັນເຜົາຫຼາຍກໍທຸກຫຼາຍ ເຜົາໜ້ອຍກໍທຸກໜ້ອຍ. ຄືວ່າມີກິເລດຫຼາຍກໍທຸກຫຼາຍ ມີກິເລດໜ້ອຍກໍທຸກໜ້ອຍ ຄັນບໍ່ມີກິເລດກໍບໍ່ທຸກເລີຍ ດັບໄຟໄດ້ໃນຊີວິດປະຈຳວັນເດ້. ບັດທີນີ້ມັນໄປເກີດເປັນເທບພະເຈົ້າໃນຫົກຊັ້ນເທວະດານະ ໄປເກີດເປັນພະອິນກໍຕາມເດີ ເກີດແລ້ວກໍຕ້ອງຈຸຕິເດ້ ຈຸຕິແລ້ວກໍມາເກີດໃໝ່ອີກ ວົນວຽນຢູ່ຈັ່ງຊີ້ ເກີດແກ່ເຈັບຕາຍ. ອານິສົງຜົນບຸນທີ່ເພິ່ນເອີ້ນວ່າກຸສົນວິບາກນັ້ນ ກໍເຮັດໃຫ້ເກີດແລ້ວຕາຍ ຕາຍແລ້ວເກີດ ວົນວຽນບໍ່ຈົບບໍ່ສິ້ນເດ້. ເພິ່ນເອີ້ນວ່າລຸຍເພີງແຫ່ງຄວາມເກີດ ຄວາມແກ່ ຄວາມຕາຍ ໃນກາມມະພົບ ກາມມະພົບກະເປັນຄົນແດ່ ຫຼືວ່າຄັນເປັນອະກຸສົນວິບາກກໍໄປເກີດເປັນສັດນະລົກ ເປັນເປດ ເປັນອະສຸລະກາຍ ສັດເດຍລະສານ. ຄັນໄປເກີດເປັນເທວະດາກະຫົກຊັ້ນ ຊັ້ນໃດຊັ້ນໜຶ່ງ ຫຼືບຳເພັນຊານກໍໄປເກີດເປັນຮູບປະພົມ ດ້ວຍກຸສົນ ດ້ວຍວິບາກຂອງຮູບປະຊານ ຮູບປະຊານນະກຸສົນ ແລ້ວກໍມີຮູບປະຊານນະວິບາກ ກໍເຮັດໃຫ້ໄປເກີດໃນພົມມະໂລກ ຮູບປະພົມ 16 ຊັ້ນ ຊັ້ນໃດຊັ້ນໜຶ່ງ ຫຼືອະຮູບປະຊານວິບາກ ກໍເຮັດໃຫ້ໄປເກີດເປັນອະຮູບປະພົມໃນສີ່ຊັ້ນ ຊັ້ນໃດຊັ້ນໜຶ່ງ ເກີດແລ້ວກະຈຸຕິເດ້ ວົນວຽນຢູ່ຈັ່ງຊີ້. ອັນທີ່ຄຸຍກັນວ່າກຸສົນບໍ່ປະກອບດ້ວຍປັນຍານັ້ນ ບໍ່ດີຈັ່ງໃດ? ບໍ່ດີກໍຄືວ່າເຮັດໃຫ້ເກີດ ແກ່ ແລ້ວກໍຕາຍ ເສົ້າໂສກເສຍໃຈ ພິໄລລຳພັນ ທຸກກາຍທຸກໃຈ. ສ່ວນກຸສົນທີ່ປະກອບດ້ວຍປັນຍາ ຄືຄວາມເຂົ້າໃຈຖືກ ຄວາມເຫັນຖືກນີ້ ຮູ້ວ່າ ໂອ້ ແຕ່ລະຂະນະດຽວນີ້ນີ້ ມີແຕ່ຄວາມວ່າງເປົ່າຕົວະ. ເປັນຫຍັງຈັ່ງວ່າງເປົ່າ? ກໍເພາະວ່າເກີດດັບທຸກຂະນະເດ້. ເວົ້າໃຫ້ເຫັນອັນງ່າຍໆ ເພິ່ນເອີ້ນວ່າເວົ້າໃຫ້ເຫັນຫຍາບໆນີ້ ວິນາທີໜຶ່ງເກີດຂຶ້ນ ແລ້ວກໍດັບໄປ ຜ່ານໄປ ກໍໝາຍຄວາມວ່າຮ່າງກາຍຂອງເຮົານີ້ ຮູບປະກາຍກັບນາມມະກາຍ ທີ່ວ່າເຮົາຍຶດໝັ້ນຖືໝັ້ນວ່າເປັນເຮົາ ຂອງເຮົາ ຕົວຕົນຂອງເຮົານີ້ແຫຼະ ມີໄລຍະເວລາທີ່ຢູ່ໃນໂລກນີ້ແຫຼະ ສັ້ນລົງເດ້. ວິນາທີໜຶ່ງຜ່ານໄປ 2 ວິນາທີ 5 ວິນາທີ 6 ວິນາທີ 60 ວິນາທີ ເປັນ 1 ນາທີຜ່ານໄປ ກໍໝາຍຄວາມວ່າເວລາເຮົາຊິຢູ່ໃນໂລກນີ້ມັນໜ້ອຍລົງເດ້. ການເວລາຜ່ານໄປ ຜ່ານໄປທຸກຄືນທຸກວັນ ຊີວິດຄວາມເປັນຢູ່ໃນໂລກນີ້ກໍໜ້ອຍລົງ ໜ້ອຍລົງ ໜ້ອຍລົງ ໜ້ອຍລົງເດ້ ບໍ່ຍາວອອກເດ້. ຊີວິດຄວາມເປັນຢູ່ນີ້ບໍ່ແນ່ບໍ່ນອນເດ້. ຄຳວ່າບໍ່ແນ່ບໍ່ນອນກໍຄືວ່າຈັກຊິຢູ່ໄດ້ດົນປານໃດ ແຕ່ວ່າແນ່ນອນທີ່ສຸດຄືວ່າບໍ່ໄດ້ຢູ່ໃນໂລກນີ້ດອກ. ຄວາມເກີດດັບເປັນຂອງແນ່ນອນເດ້. ແຕ່ລະຂະນະດຽວນີ້ນີ້ມີແຕ່ເກີດກັບດັບ ເກີດດັບ ເກີດດັບ ເກີດດັບ. ອີ່ຫຍັງລະເກີດດັບ? ກໍຄືຮູບປະກາຍກັບນາມມະກາຍເຮົານີ້ແຫຼະເກີດດັບ. ອັນນີ້ເຮົາເວົ້າຕັ້ງແຕ່ເປັນເດັກນ້ອຍ ຕົວະປະຕິສົນທິມາຕາມລຳດັບ ຕາມລຳດັບ ຕາມລຳດັບ ກໍບໍ່ເຫຼືອຢູ່ໄດ໋. ດຽວນີ້ກໍບໍ່ເຫຼືອຢູ່. ເຖິງວ່າດຽວນີ້ກໍຄືກັນ ເຫັນ ທີ່ເຮົາເຫັນ ຫຼືວ່າທ່ານໄດ້ຍິນຂ້ານ້ອຍເວົ້ານີ້ ການເຫັນກໍດີ ເຫັນເກີດຂຶ້ນດັບໄປ ແລ້ວກໍໄດ້ຍິນຈຶ່ງເກີດຂຶ້ນ. ເມື່ອເກີດຂຶ້ນ ການໄດ້ຍິນເກີດຂຶ້ນ ແລ້ວກໍດັບໄປ. ຄັນຊິເຫັນກໍຈັ່ງເຫັນອີກເດ້. ຄືວ່າໃນຂະນະທີ່ເຫັນ ຂະນະທີ່ໄດ້ຍິນ ຂະນະທີ່ໄດ້ກິ່ນ ຂະນະທີ່ຮູ້ລົດ ຫຼືຂະນະທີ່ຖືກຕ້ອງສຳຜັດທາງກາຍ ຫຼືຂະນະທີ່ເຮົານຶກຄິດເລື່ອງລາວຕ່າງໆນີ້ ໃນຫົກທາງນີ້ເປັນໄປຈັ່ງຊີ້ໃນຊີວິດປະຈຳວັນ. ແຕ່ວ່າໃນຫົກທາງນີ້ຈະບໍ່ເກີດພ້ອມກັນເດ້. ເກີດໄດ້ທີລະທາງ ຮູ້ອາລົມໄດ້ທີລະທາງເທົ່ານັ້ນ. ອັນໜຶ່ງເກີດຂຶ້ນດັບໄປ ອັນໜຶ່ງກໍຈັ່ງຊິເກີດຂຶ້ນ ເກີດຂຶ້ນແລ້ວດັບໄປ ອັນອື່ນອີກຈັ່ງຊິເກີດຂຶ້ນກໍດັບໄປ. ໃນ ໃນການເຫັນເທື່ອໜຶ່ງນີ້ ທ່ານພົງກໍເຂົ້າໃຈຢູ່ແລ້ວວ່າມັນເປັນຂັນຫ້າເດ້. ຂັນຫ້າກໍຄືມີຮູບ, ຮູບເປັນທີ່ເກີດຂອງຈິດເຫັນເດ້. ຈິດເຫັນເພິ່ນເອີ້ນວ່າຈັກຂຸວິນຍານ. ຮູບທີ່ເປັນທີ່ເກີດຂອງຈິດນັ້ນແຫຼະ ເພິ່ນເອີ້ນວ່າຈັກຂຸວັດຖຸ. ຄຳວ່າວັດຖຸແປວ່າທີ່ເກີດຂອງຈິດ. ຈັກຂຸວັດຖຸກໍມີຈັກຂຸປະສາທະຮູບ. ປະສາທະຮູບນີ້ກໍຊິຮັບອາລົມທີ່ມາກະທົບ ຄືຮູບ ຫຼື ສີ, ແຕ່ວ່າບໍ່ສາມາດທີ່ຮັບສຽງໄດ້ເດ້. ລາວຮັບໄດ້ສະເພາະໜ້າທີ່ຂອງລາວເດ້ ຈັກຂຸປະສາທະຮູບນີ້. ສ່ວນຈັກຂຸປະສາທະຮູບລາວບໍ່ມີອັນດຽວເດ້, ກຸ່ມຂອງລາວກໍຕ້ອງມີຕັ້ງ 10 ຮູບພຸ້ນນະ. ຄັນແຍກແຍະອອກໄປກໍຊິມີດິນ ມີນ້ຳ ມີໄຟ ມີລົມ ມີສີ ມີກິ່ນ ມີລົດ ມີໂອຊາ, ກໍມີຈັກຂຸປະສາທະຮູບ ແລ້ວກໍມີຊີວິດຕະຮູບ ເປັນ 10 ເປັນກຸ່ມໜຶ່ງ. ອັນນີ້ເປັນທີ່ເກີດຂອງຈັກຂຸວິນຍານເດ້. ລາວເກີດຂຶ້ນມາແລ້ວ ອັນຕັ້ງຢູ່ບໍ່ທັນດັບນະ ຈັກຂຸວິນຍານ ກໍຄືວ່າຈິດເຫັນນະ ເກີດຂຶ້ນພ້ອມກັບຜັດສະເຈຕະສິກ ທຳກິດກະທົບອັນສີ ຫຼືວ່າຮູບພາຍນອກ. ຜັດສະເຈຕະສິກເກີດກັບຈິດນັ້ນ ກໍມີເຈຕະສິກທີ່ເກີດຮ່ວມກັນອີກ ກໍຊິມີສັນຍາ ມີເວທະນາ ມີເຈຕະນາ ມີເອກະຄະຕາ ມີຊີວິນຊີ ມີຊີວິຕິນຊີ ມີມະນະສິກາລະເຈຕະສິກເກີດຂຶ້ນ ເກີດຂຶ້ນຮູ້ອາລົມ. ນັ້ນກໍໝາຍຄວາມວ່າຫຍັງ? ໝາຍຄວາມວ່າຂັນຫ້າເກີດຂຶ້ນແລ້ວກໍດັບເດ້. ຂັນຫ້າທີ່ເວົ້າກັນມານີ້ກໍຄືຮູບປະຂັນ ກໍຄືກຸ່ມຂອງຈັກຂຸປະສາທະຮູບນັ້ນແຫຼະ ຫຼືວ່າເອີ້ນວ່າຮູບປະຂັນ. ສ່ວນຈິດທີ່ເກີດຂຶ້ນນັ້ນເປັນວິນຍານະຂັນເດ້. ສ່ວນຜັດສະເຈຕະສິກທີ່ເກີດຂຶ້ນກໍດີ ຜັດສະ ເຈຕະນາ ເອກະຄະຕາ ຊີວິຕິນຊີ ມະນະສິກາລະ ໃນສ່ວນເຫຼົ່ານັ້ນກໍເປັນສັງຂາລະຂັນເດ້. ສ່ວນເວທະນາກໍເປັນເວທະນາຂັນເດ້. ສັນຍາກໍເປັນສັນຍາຂັນເດ້. ກໍໝາຍຄວາມວ່າເຈຕະສິກທີ່ເກີດຂຶ້ນເຈັດໂຕນັ້ນແຫຼະ ມີທັງອັນເວທະນາຂັນ ສັນຍາຂັນ ອີກຫ້າໂຕນັ້ນນະ ເປັນສັງຂາລະຂັນ ເພາະວ່າປຸງແຕ່ງຈິດ ປຸງແຕ່ງຈິດ. ສ່ວນເຫັນ ຈິດເຫັນນັ້ນກໍເອີ້ນເປັນວິນຍານະຂັນ. ອັນຕົກລົງວ່າເຫັນເທື່ອໜຶ່ງນີ້ກໍມີຂັນຫ້າເກີດຂຶ້ນ ຂັນຫ້າເກີດຂຶ້ນແລ້ວກໍດັບ ມັນຕັ້ງຢູ່ບໍ່ໄດ້ເດ້. ເພາະວ່ານາມະຮູບນີ້ ຄຳວ່ານາມະຮູບກໍຄືຂັນຫ້ານັ້ນແຫຼະ ຮູບປະຂັນ ນາມະຂັນ ນາມະຂັນກໍໝາຍເຖິງສະພາບທີ່ຮູ້ອາລົມ ໄດ້ແກ່ເວທະນາຂັນ ສັນຍາຂັນ ສັງຂາລະຂັນ ວິນຍານະຂັນ ລວມລົງກໍເປັນຮູບປະຂັນກັບນາມະຂັນ ກໍເກີດຂຶ້ນແລ້ວກໍດັບ. ຄຳວ່າຂັນນີ້ແປວ່າກອງ ຂັນຫ້າກໍກອງຫ້າກອງ ສອງຂັນກໍສອງກອງ ແຕ່ວ່າໂດຍຄວາມໝາຍນັ້ນ ເພິ່ນແປວ່າ ອັນສະພາບທີ່ວ່າງເປົ່າຄືອາກາດ. ຄຳວ່າຂັນນີ້ ຄັນເພິ່ນວ່າຂັນຫ້າ ກໍຄວາມໝາຍກໍໝາຍຄວາມວ່າວ່າງເປົ່າທັງຫ້ານັ້ນແຫຼະ. ຄັນເພິ່ນວ່າອັນຮູບປະຂັນກັບນາມະຂັນເກີດຂຶ້ນ ກໍໝາຍຄວາມວ່າຄວາມວ່າງເປົ່າລະເກີດຂຶ້ນ ທັງຮູບທັງນາມບໍ່ເຫຼືອຢູ່. ຂ້ານ້ອຍເວົ້ານີ້ກໍສະຫຼຸບຮວມລົງວ່າ ເຫັນເກີດຂຶ້ນ ຮູ້ອາລົມ ເຫັນຢູ່ຈັ່ງຊັ້ນຕະຫຼອດໄປກໍບໍ່ໄດ້ ເກີດຂຶ້ນແລ້ວກໍດັບ ກໍໝາຍຄວາມວ່າຂັນຫ້ານັ້ນລະດັບ ດັບແລ້ວມັນກໍບໍ່ມີເດ້ ມັນບໍ່ເຫຼືອແລ້ວຫັ້ນນະ ເກີດດັບແລ້ວກໍບໍ່ຍັງຢູ່ຄືເກົ່າ ມັນບໍ່ມີແລ້ວ ໝົດໄປແລ້ວ ຫາຍໄປແລ້ວ ສິ້ນໄປແລ້ວ. ຄັນບໍ່ມີແລ້ວຈັ່ງຊີ້ ຊິຄົງຢູ່ຢ່າງເກົ່າບໍ່? ກໍບໍ່ຄົງຢູ່ຢ່າງເກົ່າ. ຄັນບໍ່ມີ ມັນບໍ່ມີແລ້ວ ບໍ່ເຫຼືອຢູ່ຄືເກົ່າແລ້ວ ຊິເປັນນາມະຂັນ ຮູບປະຂັນ ຫຼືຊິເປັນຂັນຫ້າຂອງເຮົາບໍ່? ເປັນເຮົາບໍ່? ເປັນຕົວຕົນຂອງເຮົາບໍ່? ກໍບໍ່ເປັນ. ເປັນຫຍັງລະ? ເປັນຄວາມວ່າງເປົ່າ. ຄວາມວ່າງເປົ່າຈາກຫຍັງ? ຈາກຂັນຫ້າ. ຄວາມວ່າງເປົ່າຈາກຫຍັງ? ຈາກຫຍັງ? ຈາກນາມະຮູບທີ່ເຮົາເຄີຍຍຶດໝັ້ນຖືໝັ້ນວ່າເປັນຂອງເຮົາ ເປັນເຮົາ ຕົວຕົນຂອງເຮົາ. ເອົາ ຄັນບໍ່ເປັນຈັ່ງຊັ້ນລະ ບໍ່ແມ່ນຂອງເຮົາ ບໍ່ເປັນເຮົາ ຕົວຕົນຂອງເຮົາລະເປັນຫຍັງ? ກໍເປັນຄວາມວ່າງເປົ່າ ເປັນສະພາວະທີ່ແມ່ນອີ່ຫຼີແນວນັ້ນ ຫຼືວ່າເປັນຈິງຈັ່ງຊັ້ນ. ຄວາມເປັນຈິງຈັ່ງຊັ້ນ ເພິ່ນເອີ້ນວ່າສະພາວະທຳ. ພາສາຂອງພວກເຮົາເອີ້ນວ່າຄວາມຈິງ. ພາສານັ້ນ ພາສາພະພຸດທະເຈົ້າເພິ່ນບັນຍັດໄວ້ວ່າເປັນທຳມະ ຄືສະພາບໄວ້ ຄືສະພາບທີ່ຊົງໄວ້ຊຶ່ງຄວາມຈິງ ຄືຄວາມວ່າງເປົ່າ ເປັນອະນັດຕາ. ການເຫັນການເກີດດັບ ແຕ່ລະຂະນະ ແຕ່ລະຂະນະ ທັງເຮົາເຫັນ ເຮົາໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ໄດ້ເບິດມື້ເບິດເວັນ ມີແຕ່ຄວາມວ່າງເປົ່າທັງຊັ້ນ ທັງນັ້ນເດ້. ແຕ່ວ່າອັນເຮົາບໍ່ຮູ້ຕາມຄວາມເປັນຈິງວ່ານາມະຮູບ ຄືຮູບປະກາຍ ນາມມະກາຍນີ້ແຫຼະ ຢູ່ໂຕເຮົານີ້ແຫຼະ ມັນເກີດຂຶ້ນແລ້ວກໍດັບ ເຫັນເກີດຂຶ້ນແລ້ວກໍຂັນຫ້ານີ້ແຫຼະ ຮູບປະກາຍ ນາມມະກາຍນີ້ແຫຼະ ເກີດແລ້ວກໍດັບ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ກໍເກີດແລ້ວກໍດັບ ເກີດແລ້ວກໍດັບ ເກີດແລ້ວກໍດັບ. ຄຳວ່າເກີດດັບນັ້ນກໍຄືໄມ້ຂີດຫົກກ້ານນັ້ນແຫຼະ ທີ່ເຄີຍເວົ້າກັນ ກ້ານໜຶ່ງຂີດຈວດຂຶ້ນມາ ແລ້ວກໍດັບໄປ ມັນໄປຢູ່ໃສ? ໄຟນັ້ນນະ ມັນກໍບໍ່ມີແລ້ວ ມັນວ່າງເປົ່າແລ້ວ ໝົດໄປແລ້ວ. ເອົາກ້ານທີສອງຈວດຂຶ້ນອີກ ກໍຄືເກົ່າ ວ່າງເປົ່າ ເພາະວ່າມັນຈະໄປໃສ? ດັບແລ້ວເດ້ ບໍ່ເຫຼືອຢູ່ ວ່າງເປົ່າແລ້ວ ບໍ່ຍັງຢູ່ຄືເກົ່າ. ກ້ານທີສາມ ກ້ານທີສີ່ ກ້ານທີຫ້າ ກ້ານທີຫົກ ເກີດຂຶ້ນກໍຄືກັນ ດັບໝົດເລີຍ. ນັ້ນກໍຄືວ່າ ອັນເຫັນກໍສ່ຳໄມ້ຂີດກ້ານໜຶ່ງ ເກີດຂຶ້ນແລ້ວ ຈຸດຂຶ້ນແລ້ວກໍດັບໄປ ໄຟກໍບໍ່ເຫຼືອຢູ່ ວ່າງເປົ່າ ບໍ່ມີເຮົາ ເຂົາ ສັດ ບຸກຄົນ ຕົວຕົນໃນຫັ້ນ. ໄດ້ຍິນກໍຄືກັນ ກ້ານທີສອງກໍດັບອີກ ກ້ານທີສາມ ກ້ານທີສີ່ ກ້ານທີຫ້າ ກ້ານທີຫົກກໍດັບອີກ ກໍວ່າງເປົ່າເບິດທັງວັນ ເບິດມື້ເບິດເວັນນັ້ນນະ. ນັ້ນຄືວ່າເຫັນການເກີດດັບຂະນະດຽວເທົ່ານັ້ນເດ້ ຂະນະດຽວຊົ່ວລັດນິ້ວມືດຽວນັ້ນນະ ມີຜົນມີອານິສົງກວ່າການໃຫ້ທານ ການທີ່ຮັກສາສິນ ແລ້ວກໍການທີ່ບຳເພັນສະມະຖະ ຄືຄວາມສະຫງົບແຫ່ງຈິດໃນຂັ້ນຂອງຮູບປະຊານກໍຕາມ ອະຮູບປະຊານກໍຕາມ ສູ່ການເຫັນການເກີດດັບຂອງນາມະຮູບເນ່ຍ ຮູ້ຕາມຄວາມເປັນຈິງວ່າ ແຕ່ລະຂະນະນັ້ນມີແຕ່ຄວາມວ່າງເປົ່າ ວ່າງເປົ່າ ວ່າງເປົ່າ ວ່າງເປົ່ານີ້ ວົນວຽນຢູ່ຫົກຢ່າງນີ້ ບໍ່ມີຄວາມເປັນຂອງຂອງເຮົາ ບໍ່ມີຄວາມເປັນເຮົາ ບໍ່ມີຄວາມເປັນຕົວຕົນຂອງເຮົາ. ເປັນຫຍັງຈຶ່ງມີຜົນມີອານິສົງຫຼາຍ? ເພາະວ່າຄວາມຮູ້ຄວາມເຂົ້າໃຈອັນນີ້ນີ້ ໄປຕັດວົງຈອນຂອງຄວາມເກີດ ຄວາມແກ່ ແລະ ຄວາມຕາຍ ໄປທຳລາຍເຫດຄວາມເກີດ ຄວາມແກ່ ແລະ ຄວາມຕາຍ. ເຫດຂອງຄວາມແກ່ ແລະ ຄວາມຕາຍນີ້ ຄວາມເກີດ ຄວາມແກ່ ຄວາມຕາຍທີ່ເກີດຂຶ້ນ ມັນມາຈາກເຫດເດ້. ຄວາມເກີດ ຄວາມແກ່ ຄວາມຕາຍນີ້ ມັນເປັນຜົນເດ້. ເຫດມາຈາກອີ່ຫຍັງ? ເຫດມາຈາກຄວາມບໍ່ຮູ້ວ່າດຽວນີ້ນະ ເກີດ ແກ່ ແລ້ວກໍຕາຍ ຫຼືເກີດແລ້ວກໍດັບ ທຸກໆຂະນະຂອງຂັນຫ້າເຮົານີ້ແຫຼະ. ທັງຕາເຫັນຮູບກໍຕາມ ຫູໄດ້ຍິນສຽງກໍຕາມ ດັງ ຫຼືວ່າຈະມູກນີ້ໄດ້ກິ່ນແລ້ວກໍຕາມ ຫຼືວ່າເຮົາກິນເຂົ້າປາອາຫານຮູ້ລົດກໍຕາມ ຫຼືວ່າຄວາມໜາວ ຄວາມຮ້ອນ ຄວາມເຢັນ ຄວາມຕຶງ ຄວາມໄຫວມາກະທົບກາຍເຮົາກໍຕາມ ຫຼືວ່າຊິນຶກຄິດທາງໃຈເຖິງເລື່ອງລາວຕ່າງໆ ເລື່ອງນັ້ນເລື່ອງນີ້ກໍຕາມ ເປັນໄປຈັ່ງຊີ້ໃນຊີວິດປະຈຳວັນ ເກີດຂຶ້ນແລ້ວກໍດັບ ກໍຄືຂັນຫ້ານັ້ນແຫຼະ ເກີດຂຶ້ນແລ້ວກໍດັບ ເກີດຂຶ້ນແລ້ວກໍດັບ. ແຕ່ວ່າບໍ່ຮູ້ຕາມຄວາມເປັນຈິງວ່າມັນເກີດແລ້ວກໍດັບ ກໍກາຍເປັນວ່າເຮົານີ້ແຫຼະເຫັນ ເຮົານີ້ແຫຼະໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ມື້ເຊົ້ານີ້ກໍເຮັດຈັ່ງຊີ້ ເປັນຈັ່ງຊີ້ແຫຼະ ຜູ້ໃດເວົ້າໃຫ້ເຮົາຟັງ ເຮົາຖືກໃຈດີໃຈ ກໍຍັງຄືຈັ່ງໄດ້ຍິນຢູ່ຄືເກົ່າຫັ້ນແຫຼະ. ກໍເຮົານີ້ແຫຼະເປັນຜູ້ເຫັນ ເຮົາເປັນຜູ້ໄດ້ຍິນ ເຮົາເປັນຜູ້ນຶກຄິດ ເຮົາເປັນຜູ້ໄດ້ກິນອັນນັ້ນອັນນີ້ ແຊບບໍ່ແຊບ ນົວບໍ່ນົວ ສິ່ງທີ່ກະທົບສຳຜັດທາງກາຍເຮົາກໍດີ ຫຼືວ່າເຮົາຄິດເລື່ອງນັ້ນເລື່ອງນີ້ ນັ້ນກໍເປັນເຮົານີ້ແຫຼະ. ຄິດແລ້ວພໍໃຈ ຕິດຂ້ອງຕ້ອງການ ກໍເປັນເຮົາອີກ ຄືໂລພະເກີດກໍເປັນເຮົານັ້ນແຫຼະ ບໍ່ພໍໃຈ ໂທສະເກີດກໍເປັນເຮົາຄືກັນ. ໂດຍຄວາມເປັນເຮົາທັງໝົດນີ້ແຫຼະ ມາຈາກອີ່ຫຍັງ? ມາຈາກບໍ່ຮູ້ວ່າແຕ່ລະຂະນະນີ້ແຫຼະ ເກີດ ແກ່ ແລ້ວກໍຕາຍ ຫຼືເກີດດັບ ກາຍວ່າເປັນເຮົາທັງໝົດ ຕັ້ງແຕ່ເປັນເດັກນ້ອຍມາຈົນຮອດປານນີ້ກໍເປັນເຮົາໝົດ. ອະວິຊຊາຮູ້ອີ່ຫຍັງແດ່? ເພິ່ນເອີ້ນວ່າອະວິຊຊານີ້ບໍ່ຮູ້ ແຕ່ວ່າອະວິຊຊາມັນກໍຮູ້ຄືກັນເດ້. ອະວິຊຊານີ້ຮູ້ໃນບັນຍັດ ຮູ້ໃນສົມມຸດ. ສົມມຸດອີ່ຫຍັງ? ສົມມຸດວ່າຕາກໍເປັນຂອງເຮົາ ຫູ ຈະມູກ ລີ້ນ ກາຍ ໃຈກໍເປັນຂອງເຮົາ ຮູບປະກາຍ ນາມປະກາຍກໍເປັນຂອງເຮົາ. ມັນຮູ້ໃນສົມມຸດ ຮູ້ໃນບັນຍັດອັນນີ້ ຍຶດໝັ້ນຖືໝັ້ນເດ້ ຕັ້ງແຕ່ເດັກນ້ອຍມາຈົນຮອດປານນີ້ກໍເປັນຂອງເຮົານີ້ແຫຼະ. ອັນນີ້ຄືຄວາມຮູ້ຂອງອະວິຊຊາ ເປັນຄວາມຮູ້ຂອງຄວາມບໍ່ຮູ້ ຮູ້ໃນສົມມຸດຕິສັດຈະ ຄືຈິງໂດຍສົມມຸດ ຮູ້ວ່າເປັນຂອງຂອງເຮົາ ເປັນເຮົາ ຕົວຕົນຂອງເຮົາ. ເອົ້າ ບໍ່ເປັນເຮົາຊິເປັນຜູ້ໃດ? ອັນນີ້ກໍລູກເຮົາ ເມຍເຮົາ ອັນນັ້ນກໍເປັນຜົວເຮົາ ເປັນລູກເຮົາ ເປັນຫຼານເຮົາ ອັນນັ້ນກໍເປັນຊັບເຮົາ ສົມບັດເຮົາ ອັນນັ້ນກໍເປັນພໍ່ເປັນແມ່ ເປັນພີ່ເປັນນ້ອງ ເປັນ ໂອ້ຍ ລາບຍົດສຸກສັນລະເສີນທີ່ເຮົາມີນີ້ກໍຂອງເຮົາຫັ້ນແຫຼະ. ຜູ້ໃດຊິເປັນຂອງຜູ້ໃດລະ ກໍບໍ່ເປັນຂອງເຮົາ. ຫຼືວ່າອັນເສື່ອມລາບເສື່ອມຍົດ ມີຄວາມທຸກ ຖືກນິນທາ ອັນນີ້ມັນກໍວ່າເຮົານີ້ແຫຼະ ເຮົານີ້ແຫຼະ ມີເຂົາມີເຮົານີ້ແຫຼະ. ອັນນີ້ເປັນຄວາມຮູ້ ຄວາມຮູ້ຂອງຫຍັງ? ຂອງອະວິຊຊາ ຄືຂອງໂມຫະ ຮູ້ວ່າມີເຮົາ ຮູ້ວ່າມີຂອງຂອງເຮົາ ຮູ້ວ່າມີຕົວຕົນຂອງເຮົາ. ຄັນຮູ້ຈັ່ງຊີ້ແລ້ວກະ ເຮັດຈັ່ງໃດລະເຮົາຈັ່ງຊິໄດ້ຕາມທີ່ເຮົາຕ້ອງການ ເຮົາຢາກໄດ້? ເຮັດຈັ່ງໃດລະເຮົາຈັ່ງຊິຈັດການກັບອັນສິ່ງທີ່ບໍ່ພໍໃຈນັ້ນໃຫ້ມັນໝົດໄປ? ກະເຮັດທັງບາບ ເຮັດທັງບຸນດ້ວຍຄວາມເປັນເຮົາ. ຜົນຂອງບາບຂອງບຸນກໍເຮັດໃຫ້ເກີດ ແກ່ ແລ້ວກໍຕາຍ ບໍ່ຈົບບໍ່ສິ້ນ. ເພິ່ນເອີ້ນວ່າເປັນທຸກຂະສະມຸໄທ ເປັນເຫດໃຫ້ເກີດທຸກ ຄືຄວາມເກີດ ຄວາມແກ່ ແລະ ຄວາມຕາຍ ຄືອະວິຊຊານັ້ນແຫຼະ ຮູ້ວ່າເປັນເຮົາ ຂອງເຮົາ ຕົວຕົນຂອງເຮົາ. ບັດທີນີ້ ຄັນຮູ້ວ່າເກີດດັບທຸກຂະນະນີ້ ບໍ່ມີເຮົາ ຄວາມຮູ້ຄວາມເຂົ້າໃຈອັນນີ້ເກີດຂຶ້ນນະ ມັນກໍດັບຄວາມບໍ່ຮູ້ ຄືດັບອະວິຊຊານັ້ນໃຫ້ໝົດໄປ ໝົດໄປ. ຄວາມຮູ້ເກີດຂຶ້ນ ຄວາມບໍ່ຮູ້ກໍດັບໄປ. ຄວາມເຂົ້າໃຈຖືກ ຄວາມເຫັນຖືກ ເພິ່ນເອີ້ນວ່າສຳມາທິດຖິເກີດຂຶ້ນ ກໍດັບມິດສາທິດຖິ ຄວາມເຂົ້າໃຈຜິດໃຫ້ໝົດໄປ ໝົດໄປ ໝົດໄປ ຈົນດັບເຫດແຫ່ງທຸກໃນທີ່ສຸດເດ້. ດັບຄວາມບໍ່ຮູ້ໃນທີ່ສຸດ ຈ່າງປ່າງ ສະສົມທີລະເລັກທີລະໜ້ອຍ ຈາກການຟັງ ແລ້ວກໍການພິຈາລະນາໄຕ່ຕອງ ເກີດຄວາມເຂົ້າໃຈຂຶ້ນວ່າແຕ່ລະຂະນະນັ້ນນະ ນາມະຮູບທີ່ເກີດຂຶ້ນ ທາງຕາກໍດີ ຫູກໍດີ ຈະມູກກໍດີ ກາຍກໍດີ ໃຈກໍດີ ຂັນຫ້ານັ້ນແຫຼະເກີດຂຶ້ນ ທີ່ເຮົາຍຶດໝັ້ນຖືໝັ້ນວ່າເປັນຂອງຂອງເຮົານັ້ນແຫຼະ ຄວາມຈິງບໍ່ແມ່ນຂອງຂອງເຮົາ. ຕາ ຫູ ຈະມູກ ລີ້ນ ກາຍ ໃຈ ຮູບປະກາຍ ນາມະກາຍ ທີ່ເຮົາຄິດຍຶດໝັ້ນຖືວ່າເປັນເຮົານັ້ນແຫຼະ ເປັນທຳມະ ບໍ່ເປັນເຮົາ. ຮູບປະກາຍ ນາມະກາຍ ຂັນຫ້າທີ່ເກີດຂຶ້ນ ທີ່ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ແຕ່ລະຂະນະທີ່ເກີດຂຶ້ນແລ້ວກໍດັບນັ້ນລະ ທີ່ເຮົາເຄີຍຍຶດໝັ້ນຖືໝັ້ນວ່າເປັນຕົວຕົນຂອງເຮົາ ບໍ່ເປັນຕົວຕົນຂອງເຮົາ ແຕ່ເປັນທຳມະ ຄືເປັນອະນັດຕາ ຄວາມວ່າງເປົ່າ ວ່າງເປົ່າ ວ່າງເປົ່າ ແຕ່ລະຂະນະ. ຄວາມເຂົ້າໃຈອັນນີ້ເກີດຂຶ້ນທີລະເລັກທີລະໜ້ອຍ ທີລະເລັກທີລະໜ້ອຍ ຈົນຈ່າງປ່າງແຈ້ງປະຈັກ ບໍ່ສົງໄສອີກແລ້ວ. ອັນນີ້ແຫຼະ ຄວາມເຫັນບໍລິສຸດໝົດຈົດ ເພິ່ນເອີ້ນວ່າເປັນການດັບຄວາມເຫັນຜິດທີ່ວ່າກາຍນີ້ເປັນຕົວຕົນຂອງເຮົາ ເພິ່ນເອີ້ນວ່າສັກກາຍະທິດຖິ. ສັກກາຍະທິດຖິ ຄວາມເຫັນວ່າກາຍນີ້ເປັນຕົວຕົນຂອງເຮົານັ້ນ ກໍເຫັນວ່າເປັນທຳມະໝົດ ບໍ່ສົງໄສ ບໍ່ຂ້ອງຫຍັງແລ້ວ ບໍ່ໄປຫາແນວທາງໃດແລ້ວ ເພື່ອທີ່ແກ້ຄວາມສົງໄສ ເພາະວ່າຫາຍສົງໄສແລ້ວ. ອັນນີ້ເພິ່ນວ່າບັນລຸຄວາມເປັນພະໂສດາບັນ ຕົກສູ່ກະແສແຫ່ງພະນິບພານເດ້. ພະນິບພານຄືການດັບກິເລດໃນເບື້ອງຕົ້ນໄດ້ ເລີ່ມຕົ້ນ ຈົນສະສົມໄປຈົນສູງສຸດເດ້ ຈົນດັບກິເລດຄືອະວິຊຊາ ຫ້ໝົດສິ້ນໄປ ຄືອະວິດຊານັ້ນແຫຼະ ໃຫ້ໝົດໄປ ຮູ້ວ່າມີເກີດດັບ ບໍ່ມີເຮົາ ໝົດກ້ຽງເລີຍ. ເພິ່ນກໍເອີ້ນວ່າໄກຈາກກິເລດ ເປັນພະອະລະຫັນ. ເອີ້ນອີກຢ່າງໜຶ່ງວ່າເປັນນິໂລທະ ຄືດັບທຸກ ດັບຄວາມເກີດ ຄວາມແກ່ ຄວາມຕາຍໄດ້. ເພາະຫຍັງ? ເພາະວ່າພືດເຊື້ອແຫ່ງການເກີດ ແກ່ ແລະ ຕາຍ ເຫດທີ່ເອີ້ນວ່າທຸກຂະສະມຸໄທນັ້ນ ບໍ່ເຫຼືອແລ້ວເດ້ ດັບເບິດແລ້ວ. ຈຶ່ງເອີ້ນວ່ານິໂລທະ ດັບທຸກໃນວັດຕະ ບໍ່ເກີດ ບໍ່ແກ່ ບໍ່ຕາຍອີກແລ້ວ. ເຖິງອະມະຕະມະຫານິບພານ ກໍໝາຍຄວາມວ່າຄວາມສະຫງົບສຸກຢ່າງຍິ່ງ. ນິບພານັງປະລະມັງສຸຂັງ ນິບພານເປັນສຸກຢ່າງຍິ່ງ ເພາະວ່າບໍ່ມີຄວາມເກີດ ຄວາມແກ່ ແລະ ຄວາມຕາຍອີກແລ້ວເດ້. ກໍເກີດຂຶ້ນຈາກນີ້ລະ ຈາກການຟັງທີລະເລັກທີລະໜ້ອຍນີ້ແຫຼະ ພິຈາລະນາໄຕ່ຕອງໃຫ້ເກີດຂຶ້ນ ຄວາມເຂົ້າໃຈເກີດຂຶ້ນຕາມລຳດັບຕາມລຳດັບ. ອັນນີ້ຄຸຍກັນວ່າໃຫ້ທານໂດຍຄວາມເປັນເຮົາ ມີຜົນມີອານິສົງບໍ່? ກໍມີຕາມທີ່ຂ້ານ້ອຍເວົ້າໃຫ້ຟັງຫັ້ນແຫຼະ ມີຢູ່ ແຕ່ວ່າເປັນໄປໃນວັດຕະເດ້ ໝາຍຄວາມວ່າເຮັດໃຫ້ເກີດ ແກ່ ແລ້ວກໍຕາຍ ເກີດດີປານໃດກໍຕາມ ກໍເປັນຈັ່ງຊີ້ແຫຼະ. ແຕ່ວ່າເຮົາຮູ້ຕາມຄວາມເປັນຈິງວ່າ ອໍ ອະໂລພາເຈຕະສິກ ຄືຄວາມບໍ່ຕິດຂ້ອງເກີດຂຶ້ນນີ້ ກະທຳກິດຂອງມັນ ມັນເກີດກັບຈິດ ແລ້ວກະໃຫ້ແລ້ວກະແລ້ວໄປ. ຜົນອານິສົງມີບໍ່? ກະມີ ແຕ່ວ່າມີເພີ່ມຂຶ້ນ ກະໝາຍຄວາມວ່າຕັດວົງຈອນແຫ່ງຄວາມເກີດ ຄວາມແກ່ ແລະ ຄວາມຕາຍ. ຮູ້ວ່າອະໂລພາເຈຕະສິກ ຄວາມບໍ່ຕິດຂ້ອງນັ້ນ ກະເປັນເຈຕະສິກເກີດກັບຈິດ ແລະ ຈິດກະບໍ່ແມ່ນເຈຕະສິກ ອັນນີ້ເຈຕະສິກກະບໍ່ແມ່ນຈິດ ມັນອາໄສກັນເກີດຂຶ້ນ ເກີດຂຶ້ນແລ້ວກະດັບ ທັງຈິດ ແລະ ເຈຕະສິກ ບໍ່ມີເຮົາ. ດ້ວຍຄວາມເຂົ້າໃຈບໍ່ຕິດຂ້ອງຈັ່ງຊີ້ນີ້ ເພິ່ນເອີ້ນວ່າຄວາມເຂົ້າໃຈຖືກ ຄວາມເຫັນຖືກ ກໍຄືກຸສົນທີ່ປະກອບດ້ວຍປັນຍານັ້ນແຫຼະ. ກຸສົນແປວ່າຄວາມສະຫຼາດ ສະຫຼາດກໍໝາຍຄວາມວ່າດັບຄວາມເສົ້າໝອງແຫ່ງຈິດໄດ້ໃນຂະນະນັ້ນ ແລະ ສະຫຼາດກໍຄືເປັນເຫດນຳໄປສູ່ການດັບຄວາມບໍ່ຮູ້ ຄືດັບອະວິດຊາ ຄືດັບເຫດແຫ່ງຄວາມເກີດ ຄວາມແກ່ ຄວາມຕາຍ ໄດ້ຕາມລຳດັບ ຕາມລຳດັບ ຕາມລຳດັບ. ໂອ້ ອັນນີ້ຂ້ານ້ອຍກໍເວົ້າຍາວໄປ. ທ່ານອາຈານອະນຸຊາ ເພິ່ນມາບໍ່? ເພິ່ນບໍ່ໄດ້ເຂົ້າມາເນາະ ຊ້ຳອາຈານ. ບໍ່ໄດ້ເຂົ້າມາ ບໍ່ເປັນຫຍັງ ເຮົາກໍຄຸຍກັນຕໍ່ເນາະ. ຄັບ. ກະອັນນີ້ ຂ້ານ້ອຍກໍເວົ້າມາຈັ່ງຊີ້ລະ ມີຫຍັງຊິຖາມເພີ່ມເຕີມກໍເຊີນເດີ. ໂດຍອາຈານ ຂອບໃຈອາຈານຫຼາຍໆເນາະ ໂດຍຊັດເຈນແຈ່ມແຈ້ງເນາະ. ທ່ານອາຈານເພິ່ນກໍໄດ້ອະທິບາຍເນາະ ນັບຕັ້ງແຕ່ຜົນຂອງການທານເນາະ ອານິສົງຂອງການທານ ບໍ່ວ່າຊິທານດ້ວຍຄວາມເປັນເຮົາ ທານທີ່ປະກອບດ້ວຍປັນຍາເນາະ ທ່ານອາຈານໄດ້ອະທິບາຍກ່ຽວກັບທານຕາມການ ການອະນຸເຄາະ ການທານທີ່ມີການກະທົບກັບຄົນອື່ນ ບໍ່ກະທົບກັບຄົນອື່ນເນາະ ທານໂດຍຕົນເອງ ບໍ່ໄດ້ຊັກຊວນຜູ້ອື່ນຫຍັງຕ່າງໆ ກໍລະອຽດຫຼາຍເນາະ. ອາຈານຍັງໄດ້ອະທິບາຍໃຫ້ເຂົ້າໃຈຕື່ມວ່າ ການທານທີ່ຍັງປະກອບດ້ວຍຄວາມເປັນເຮົາ ຫຼືວ່າການທານທີ່ບໍ່ປະກອບດ້ວຍປັນຍານີ້ ກະແນ່ນອນກໍຈະໃຫ້ອານິສົງຜົນບຸນໄປຕາມກຳລັງຂອງການທານ ແຕ່ກະຍັງເປັນໄປໃນການວຽນວ່າຍຕາຍເກີດຢູ່ໃນວັດຕະສົງສານເນາະອາຈານເນາະ ບໍ່ໄດ້ເຮັດໃຫ້ເຮົາ ບໍ່ໄດ້ເຮັດເປັນໄປໃນການແບບວ່າຫຼຸດພົ້ນຈາກວັດຕະ ເພາະວ່າຍັງມີຄວາມເປັນເຮົາຢູ່. ອາຈານກໍໄດ້ສາທະຍາຍກ່ຽວກັບອານິສົງຕ່າງໆເນາະ ນັບຕັ້ງແຕ່ການໃຫ້ທານ ໃຫ້ທານແກ່ພະສົງ ໃຫ້ທານແກ່ຜູ້ມີສິນ ການໃຫ້ວິຫາລະທານຕ່າງໆເນາະ ຈົນໄປເຖິງການຈະເລີນເມດຕາ ຈົນໄປເຖິງສິ່ງທີ່ປະເສີດທີ່ສຸດກໍຄືວ່າການເຫັນສະພາວະຕາມຄວາມເປັນຈິງ ເຫັນການເກີດດັບ ເຊິ່ງມີອານິສົງຫຼາຍ ເພາະວ່າເປັນໄປແຫ່ງການຕັດວົງຈອນຂອງການເກີດແກ່ເຈັບຕາຍ ກໍຄືຕັດວົງຈອນຂອງການບໍ່ຮູ້ເນາະ. ໂດຍລະອຽດຫຼາຍອາຈານ ລະອຽດ ແລະກະຊັດເຈນແຈ່ມແຈ້ງຫຼາຍ. ບໍ່ຮູ້ວ່າມີທ່ານໃດທີ່ມີຂໍ້ສົງໄສ ຫຼືວ່າມີຄຳຖາມໃດບໍ່ເນາະ? ທ່ານນາງສີສົມພອນ ທ່ານນາງເສລາລັກ ມີຫຍັງຊິຖາມເພີ່ມເຕີມບໍ່? ແລ້ວທ່ານພົງວ່າຈັ່ງໃດ ມີຫຍັງຊິຖາມບໍ່? ໂດຍ ຂ້ານ້ອຍກະ ຖ້າວ່າບໍ່ທັນມີທ່ານໃດມີຄຳຖາມ ຂ້ານ້ອຍກະຢາກສອບຖາມເລັກນ້ອຍເນາະອາຈານເນາະ. ສຳລັບທານທີ່ປະກອບດ້ວຍປັນຍາກັບທານທີ່ບໍ່ປະກອບ ໂດຍກໍຄືອາຈານໄດ້ອະທິບາຍຢ່າງຊັດເຈນແລ້ວເນາະວ່າ ການທານທີ່ວ່າເຮົາເຮັດ ໂດຍຄູ່ມື້ນີ້ຍັງ ໂດຍທີ່ວ່າຍັງມີຄວາມເປັນເຮົາຫຍັງຕ່າງໆຫຍັງຫັ້ນນະ ໂດຍກໍຍັງບໍ່ເປັນໄປແຫ່ງການພົ້ນຈາກວັດຕະສົງສານ. ຂ້ານ້ອຍຢາກໃຫ້ອາຈານຊ່ວຍກະລຸນາອະທິບາຍໃຫ້ເພີ່ມເຕີມວ່າ ການສຶກສາພະທຳ ການຟັງທຳ ຫຼືວ່າການສຶກສາຄວາມເປັນຈິງຂອງສະພາບທຳມະທີ່ເກີດຂຶ້ນທຸກໆຂະນະ ລັກສະນະຂອງການເກີດຂຶ້ນດັບໄປ ຫຼືວ່າລັກສະນະແຕ່ລະລັກສະນະຂອງທຳມະວ່າບໍ່ມີເຮົາ ເປັນພຽງແຕ່ຮູບປະກາຍນາມປະກາຍ ຊິຊ່ວຍອະນຸເຄາະໃຫ້ປັນຍາທີ່ຈະເກີດຂຶ້ນໃນຂະນະນີ້ ຫຼືວ່າໃນຂະນະການທານ ຫຼືວ່າຈົນກວ່າຈະເປັນການທານທີ່ປະກອບດ້ວຍປັນຍາແນວໃດເນາະອາຈານ? ຂໍຄວາມກະລຸນານຳອາຈານເພີ່ມເຕີມແດ່. ການທີ່ເຮົາໄດ້ຟັງທຳ ໄດ້ຟັງໃນສິ່ງທີ່ເຮົາບໍ່ເຄີຍໄດ້ຍິນໄດ້ຟັງມາກ່ອນ ແລ້ວກະພິຈາລະນາໄຕ່ຕອງ ຢ່າງຂ້ານ້ອຍເວົ້າເລື່ອງຂອງການລະທານກັບຜົນຂອງທານ ມີປະການຕ່າງໆ ຈາກການໃຫ້ໂດຍສັດທາ, ໃຫ້ໂດຍຄວາມເຄົາລົບ, ໃຫ້ຕາມການ, ໃຫ້ໂດຍຄວາມອະນຸເຄາະ, ໃຫ້ບໍ່ກະທົບຕົນ ແລະ ຜູ້ອື່ນ, ມີຜົນມີອານິສົງຈັ່ງຊີ້ຈັ່ງຊີ້. ອັນນີ້ນີ້ ພະພຸດທະເຈົ້າເພິ່ນສະແດງໃຫ້ເຮົາໄດ້ຮູ້ຕາມຄວາມເປັນຈິງ, ເພິ່ນແຍກ ເພິ່ນແຍະ ແລ້ວກໍເພິ່ນຍົກຕົວຢ່າງຂອງອັນກາລາມະສູດ ໂທດທີ ເວລາມະພາມ ເວລາມະສູດ ທີ່ເພິ່ນສະໄໝເພິ່ນເປັນພະໂພທິສັດ ມີຕົວຢ່າງຈັ່ງຊີ້ຈັ່ງຊີ້ ຕາມທີ່ຂ້ານ້ອຍເວົ້າໃຫ້ຟັງ. ເພິ່ນສະແດງໃຫ້ເຮົາຮູ້ ເພິ່ນບໍ່ໄດ້ບັງຄັບໃຫ້ເຮົາເຮັດຫຼືບໍ່ເຮັດເດ້. ເພິ່ນສະແດງຄວາມໃຫ້ເຂົ້າໃຈຢ່າງແຈ່ມຢ່າງແຈ້ງວ່າເປັນຈັ່ງຊີ້ລະ. ຄັນເຮັດດ້ວຍຄວາມເປັນເຮົາ ດ້ວຍຄວາມເປັນຕົວຕົນຂອງເຮົາ ເຮົາຊິໄດ້ເປັນຜູ້ມີບຸນຫຼາຍ ແລ້ວກໍຊິໄດ້ຮັບຜົນອານິສົງຫຼາຍ. ອັນນີ້ກໍເຮັດດ້ວຍຄວາມຕິດຂ້ອງເດ້ ແມ່ນບໍ່? ແມ່ນຄັບອາຈານ. ແຕ່ວ່າຄັນເຮົາໃຫ້ໂດຍທີ່ຮູ້ວ່າເຈດຕະນາທີ່ເກີດຂຶ້ນເປັນເຈດຕະນາ ເປັນເຈຕະສິກ ເປັນອະໂລພະເຈຕະສິກ ເປັນຄວາມບໍ່ຕິດຂ້ອງ ເກີດຂຶ້ນກັບຈິດ ແລ້ວກໍໃຫ້ ບໍ່ຕິດຂ້ອງໃນຂອງນັ້ນ ກໍຮູ້ວ່າມັນເປັນສະພາບທຳອັນໜຶ່ງທີ່ເກີດຂຶ້ນ ເກີດແລ້ວກໍດັບ ບໍ່ມີເຮົາ. ກໍເພິ່ນສະແດງໃຫ້ຮູ້ ໃຫ້ເຂົ້າໃຈຕາມຄວາມເປັນຈິງວ່າຈັ່ງຊີ້ນີ້ເປັນການໃຫ້ໂດຍຄວາມບໍລິສຸດ ທີ່ບໍ່ຍຶດຂ້ອງ ບໍ່ຍຶດຕິດ ໃຫ້ດ້ວຍຄວາມເຂົ້າໃຈວ່າໃຫ້ເປັນໃຫ້ ບໍ່ມີເຮົາໃນຫັ້ນ. ອັນນີ້ເອີ້ນວ່າກຸສົນທີ່ປະກອບດ້ວຍປັນຍາ, ທານໂດຍປະກອບດ້ວຍປັນຍາ ຄືບໍ່ມີເຮົາ. ການທີ່ເພິ່ນສະແດງຈັ່ງຊີ້ນັ້ນ ເຮົາຟັງແລ້ວ ເຮົາເຂົ້າໃຈໃນຂັ້ນການຟັງ, ກໍບໍ່ເຄີຍໄດ້ຍິນໄດ້ຟັງມາກ່ອນ ກໍໄດ້ຍິນໄດ້ຟັງ. ຄັນເຄີຍໄດ້ຍິນໄດ້ຟັງມາແລ້ວ ກໍຟັງເພີ່ມຂຶ້ນ ເຂົ້າໃຈເພີ່ມຂຶ້ນ ກໍຄວາມສົງໄສທີ່ມີກໍຊິເບິດໄປ, ຈິດເຮົາກໍຊິຜ່ອງໃສ ສັດທາເກີດຂຶ້ນ. ໃນສ່ວນເຫຼົ່ານີ້ ອານິສົງຂອງການຟັງນັ້ນກໍເກີດປັນຍາຢູ່, ແຕ່ວ່າເປັນໃນຂັ້ນຂອງການຟັງເດ້, ບໍ່ສາມາດທີ່ເຮັດໃຫ້ເຮົາຮູ້ເຫັນການເກີດດັບແຈ່ມແຈ້ງແຕ່ລະຂະນະວ່າບໍ່ມີເຮົາໄດ້. ແຕ່ວ່າເຮົາຕ້ອງພິຈາລະນາໄຕ່ຕອງ ອັນທີ່ຟັງເມື່ອກີ້ນີ້ ເພິ່ນວ່າໂຍນິໂສມະນະສິການ ກໍຟັງແລ້ວວ່າອັນໃດເປັນກຸສົນທີ່ປະກອບດ້ວຍປັນຍາ ບໍ່ປະກອບດ້ວຍປັນຍາ ເປັນຈັ່ງໃດ ກໍພິຈາລະນາໄຕ່ຕອງ, ພິຈາລະນາໄຕ່ຕອງແລ້ວ ພິຈາລະນາໄຕ່ຕອງອີກ ຄວາມເຂົ້າໃຈກໍຊິເພີ່ມຂຶ້ນເດ້ທ່ານພົງ, ເພີ່ມຂຶ້ນທີລະເລັກທີລະນ້ອຍ ທີລະເລັກທີລະນ້ອຍ. ມັນການຮັກສາສິນກໍຄືກັນ, ສິນກໍເປັນວິລະຕິເຈຕະສິກ ບໍ່ແມ່ນເຮົາ ເກີດຂຶ້ນທຳກິດແລ້ວກໍດັບ. ປັນຍາກໍຄືກັນ, ປັນຍາເປັນຄວາມເຂົ້າໃຈ ພິຈາລະນາໄຕ່ຕອງຄວາມຈິງທີ່ພະພຸດທະເຈົ້າເພິ່ນສະແດງແລ້ວ ຄວາມເຂົ້າໃຈເກີດຂຶ້ນວ່າບໍ່ມີເຮົາ ເກີດດັບທຸກຂະນະ ສະສົມໃນຈິດໃນຂະນະນັ້ນ ແລະ ຂະນະຈິດຕໍ່ໆໄປກໍຕາມ ກໍບໍ່ແມ່ນເຮົາ ເກີດຂຶ້ນແລ້ວກໍດັບຄືກັນ. ສະຫຼຸບວ່າມີແຕ່ຄວາມເປັນອະນັດຕາ ມີແຕ່ຄວາມວ່າງເປົ່າແຕ່ລະຂະນະ ຮູ້ກໍຕາມ ບໍ່ຮູ້ກໍຕາມ ກໍເປັນຈັ່ງຊີ້. ເຮົາພິຈາລະນາໄຕ່ຕອງ ໄຕ່ຕອງໂດຍຄວາມເປັນຈິງ ຕາມຄວາມເປັນຈິງ ເພິ່ນເອີ້ນວ່າປະກອບໄປດ້ວຍຄວາມພຽນນີ້. ຄວາມພຽນໂດຍການພິຈາລະນາໄຕ່ຕອງຄວາມຈິງ ຄວາມເຂົ້າໃຈກໍເກີດຂຶ້ນ ຄືປັນຍານັ້ນແຫຼະເກີດຂຶ້ນ ເກີດຂຶ້ນສະສົມຕາມລຳດັບ ຕາມລຳດັບກໍມີກຳລັງ ກຳລັງຂອງຄວາມເຂົ້າໃຈເກີດຂຶ້ນໜ້ອຍ ກໍດັບຄວາມບໍ່ເຂົ້າໃຈໄດ້ໜ້ອຍ, ເຂົ້າໃຈຫຼາຍກໍດັບຄວາມບໍ່ເຂົ້າໃຈໄດ້ຫຼາຍ, ເຂົ້າໃຈຢ່າງແຈ່ມແຈ້ງປະຈັກຕາມຄວາມເປັນຈິງ ກໍລະຄວາມບໍ່ເຂົ້າໃຈນັ້ນເບິດໄປ ເກີດຂຶ້ນຕາມລຳດັບ ຕາມລຳດັບຈັ່ງຊີ້ເດ້. ແຕ່ວ່າໂດຍຄວາມພຽນເດ້ ຄວາມພຽນໃນການຟັງ ໃນການພິຈາລະນາໄຕ່ຕອງຄວາມຈິງ ກະເຫັນຄວາມຈິງ ເພິ່ນເອີ້ນວ່າເຂົ້າໃຈວ່າເປັນຄວາມຈິງຈັ່ງຊັ້ນ ວ່າມີແຕ່ການເກີດດັບ ບໍ່ມີເຮົາຈັ່ງຊັ້ນ ກະຊິເຫັນໄດ້ວ່າແຕ່ລະຂະນະບໍ່ມີຂອງຂອງເຮົາ ບໍ່ມີເຮົາ ບໍ່ມີຕົວຕົນຂອງເຮົາ ມີແຕ່ທຳມະຄືຄວາມຈິງຈັ່ງຊີ້ ຄືຄວາມວ່າງເປົ່າ ວ່າງເປົ່າ ວ່າງເປົ່າ. ການຟັງພະທຳນັ້ນແຫຼະ ແລ້ວກໍພິຈາລະນາໄຕ່ຕອງພະທຳຄືຄວາມຈິງນັ້ນແຫຼະ ເພີ່ມຂຶ້ນ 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 ກໍຊິເຂົ້າໃຈໄດ້ວ່າຮູບປະກາຍນາມະກາຍທີ່ປະກອບກັນເຂົ້າໃນຂະນະທີ່ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດກໍດີ ຫຼືການກະທຳໃດໆກໍດີນັ້ນນີ້ ເຂົ້າໃຈໄດ້ວ່າບໍ່ມີເຮົາດອກ ບໍ່ມີຂອງຂອງເຮົາ ບໍ່ມີຕົວຕົນຂອງເຮົາ. ຄວາມພຽນທີ່ເກີດຂຶ້ນນັ້ນນະ ປະກອບກັບໂດຍການພິຈາລະນາໄຕ່ຕອງນັ້ນແຫຼະ ຄວາມເຂົ້າໃຈເກີດຂຶ້ນນັ້ນແຫຼະ ກໍຊິເຜົາຄວາມບໍ່ຮູ້ໃຫ້ໝົດໄປຕາມລຳດັບ ຕາມລຳດັບ. ຄວາມບໍ່ຮູ້ດັບໄປຕາມລຳດັບ ຕາມລຳດັບ ຄືຄວາມຮູ້ເກີດຂຶ້ນນັ້ນແຫຼະ. ໂລພະກໍດີ ໂທສະກໍດີ ກໍດັບໄປຕາມລຳດັບ ຕາມລຳດັບຄືກັນ. ຄຳສອນຂອງພະພຸດທະເຈົ້ານັ້ນ ຊິລະຄາຍຄວາມເປັນເຮົາ ຄວາມເປັນຂອງເຮົາ ຄວາມເປັນຕົວຕົນຂອງເຮົາ. ແຕ່ວ່າຊິລະຄາຍໄດ້ຈັ່ງໃດ ກໍຕ້ອງມີຄວາມພຽນໃນການພິຈາລະນາໄຕຮ່ຕຣອງ. ຄວາມພຽນເກີດຂຶ້ນນັ້ນລະ ກໍເຮັດໃຫ້ອົດທົນໃນການຟັງ ໃນການພິຈາລະນາໄຕຮ່ຕຣອງ ດູຂຶ້ນ ດູຂຶ້ນ. ຖ້າເຮົາພຽນຜິດ ພຽນຜິດໂດຍຄວາມເປັນເຮົາ ດ້ວຍຄວາມເປັນຂອງຂອງເຮົາ ດ້ວຍຄວາມເປັນຕົວຕົນຂອງເຮົາ ອັນນັ້ນເປັນຄວາມພຽນທີ່ເປັນຄວາມພຽນທີ່ເປັນອັນມິດສາວາຍາມະເດ້ ຄວາມພຽນທີ່ຜິດ. ຄັນພຽນເຜົາ ເຜົາຜິດ ແທນທີ່ຊິເຜົາຄວາມຮ້ອນຂອງໄຟຄືໂລພະ ໂທສະ ໂດຍເຜົາ ຮາກເຫງົ້າຂອງໂລພະໂທສະ ຄືເຜົາອະວິດຊາ ຫຼືເຜົາໂມຫະ. ເຜົາຜິດທີ່ຜິດທາງແນວນັ້ນ ແທນທີ່ຊິເຜົາກິເລດ. ກິເລດຄືຄວາມເສົ້າໝອງ ຄືໂລພະ ໂທສະ ໂມຫະ ອັນເປັນເຫດນັ້ນນະ ຫຼືໄຟອັນນັ້ນ ມັນຊິກັບເຜົາເຮົາເດ້ບັດ. ເຜົາເຮົາດ້ວຍຄວາມເປັນເຮົາ ດ້ວຍຄວາມເປັນຕົວຕົນຂອງເຮົາ. ເຜົາໃນທີ່ນີ້ກໍໝາຍຄວາມວ່າເຮັດໃຫ້ເຮົາເຮັດບາບກໍດີ ບຸນກໍດີ ດ້ວຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົານັ້ນແຫຼະ ກັບນຳໄປສູ່ເຫດແຫ່ງທຸກເດ້. ກໍນຳໄປສູ່ຄວາມເປັນເຮົາ ຄືເປັນເຮົາຢູ່ຕາບໃດ ກໍເປັນອະວິດຊາ ຄືຄວາມບໍ່ຮູ້ຢູ່ຕາບນັ້ນແຫຼະ ຕະຫຼອດໄປ. ຜົນຂອງມັນກໍຄືເຮັດໃຫ້ເຮົາຕ້ອງເກີດ ແກ່ ແລ້ວກໍຕາຍ ເກີດ ແກ່ ແລ້ວກໍຕາຍ. ເພິ່ນເອີ້ນວ່າກຸສົນວິບາກ ອະກຸສົນວິບາກ ຫຼືເອີ້ນພາສາວັດເພິ່ນເອີ້ນວ່າສັງຂານການປຸງແຕ່ງຫັ້ນແຫຼະ. ສັງຂານທີ່ປຸງແຕ່ງນັ້ນ ເຖິງໃນສ່ວນທີ່ເປັນບຸນ ບຸນໂດຍຄວາມເປັນເຮົາ ແລ້ວກໍບຸນອີກຢ່າງໜຶ່ງ ບຸນໃນລະດັບຂອງເຮັດຊານ ຮູປະຊານ ຮູປະຊານ ກັບບຸນທີ່ເປັນໄປໃນຊີວິດປະຈຳວັນ ແນວເຮັດການໃຫ້ທານ ຮັກສາສິນ ການຟັງທຳ ໂດຍຄວາມເປັນເຮົາ ກໍເປັນບຸນຢູ່. ອັນນີ້ກໍເຮັດໃຫ້ເກີດ ແກ່ ແລ້ວກໍຕາຍ ໃນກາມະພົບກັບຮູປະພົບ. ອັນສ່ວນບຳເພັນອະຮູປະຊານນັ້ນ ກໍເຮັດໃຫ້ໄປເກີດເປັນອະຮູປະພົມ ເພິ່ນເອີ້ນວ່າອະພິສັງຂານ. ການປຸງແຕ່ງ ບາງຄົນກໍເຂົ້າໃຈວ່າ ໄປເກີດເປັນອະຮູປະພົມນີ້ເປັນນິບພານ ບໍ່ແມ່ນ. ດຽວກໍປະຕິສົນ ດຽວກໍຈຸຕິ ດຽວກໍຕາຍຈາກຄວາມເປັນອະຮູປະພົມ ມັນກໍມາເກີດອີກ ວົນຢູ່ຈັ່ງຊັ້ນ. ສ່ວນອັນສັງຂານອີກອັນໜຶ່ງ ເພິ່ນເອີ້ນວ່າອະປຸນຍາພິສັງຂານ ຄືບາບ ເຮັດບາບໂດຍຄວາມເປັນເຮົາ. ອັນນີ້ກໍຊິເຮັດໃຫ້ໄປສູ່ອະບາຍ ໂດຍອະກຸສົນວິບາກນັ້ນ ເກີດເປັນສັດນະລົກ ເກີດເປັນເປດ ອະສຸລະກາຍ ສັດເດຍລະສານ. ອັນນີ້ກໍເປັນສັງຂານທີ່ປຸງແຕ່ງ ເຮັດໃຫ້ເກີດປະຕິສົນທິເດ້. ປະຕິສົນທິກໍຄືເກີດອີກຫັ້ນແຫຼະ ປະຕິສົນທິວິນຍານ ເກີດແລ້ວກໍຕາຍ ຕາຍແລ້ວກໍເກີດ ເປັນໄປດ້ວຍຄວາມເກີດ ຄວາມແກ່ ຄວາມຕາຍ ເສົ້າໂສກເສຍໃຈ ພິໄລລຳພັນ ທຸກກາຍທຸກໃຈ ໂດຍປະການຕ່າງໆ ໂດຍຄວາມເປັນເຮົາ. ນັ້ນກໍໝາຍຄວາມວ່າເຮົາພຽນຜິດ ແທນທີ່ຊິເຜົາກິເລດ ກາຍເປັນເຜົາເຮົາເອງ ເຮັດໃຫ້ເຮົານີ້ເລົາຮ້ອນໂດຍຄວາມເສົ້າໝອງຂອງຈິດ ຄືໄຟ ຄືໂລພະ ໂທສະ ໂມຫະ ເຜົາໃນຊີວິດປະຈຳວັນ ແລ້ວກໍເຜົາໃນຄວາມເກີດ ຄວາມແກ່ ຄວາມຕາຍ ເຜົາຂອງໄຟໃນວັດຕະ ໃນກາມະພົບ ຮູປະພົບ ອະຮູປະພົບອີກ. ແຕ່ວ່າຄັນເຜົາໂດຍຄວາມເຂົ້າໃຈຖືກເຫັນຖືກ ກໍໝາຍຄວາມວ່າຟັງຄວາມຈິງ ຄືພະທຳທີ່ພະພຸດທະເຈົ້າເພິ່ນສະແດງໄວ້ ກໍພິຈາລະນາໄຕ່ຕອງໂດຍພາສາອັນວັດເພິ່ນເອີ້ນວ່າໂຍນິໂສມະນະສິການ ໄຕ່ຕອງໂດຍອຸບາຍອັນຖືກຕ້ອງແຍບຄາຍ ຄວາມເຂົ້າໃຈກໍເກີດຂຶ້ນ ຄວາມບໍ່ເຂົ້າໃຈກໍເບິດໄປ ເບິດໄປ ເບິດໄປ. ອັນນີ້ກໍເຜົາກິເລດ ເຜົາຄວາມເປັນເຮົາ ທີ່ເຂົ້າໃຈຜິດວ່າເປັນເຮົາ ທີ່ເຂົ້າໃຈຜິດວ່າເປັນຂອງຂອງເຮົາ ເຂົ້າໃຈຜິດວ່າເປັນຕົວຕົນຂອງເຮົາ ກໍເຮັດໃຫ້ໄປສູ່ຄວາມບໍ່ເກີດ ບໍ່ແກ່ ບໍ່ຕາຍ. ອັນນີ້ເປັນຄວາມພຽນທີ່ເປັນໄປກັບດ້ວຍປັນຍາ ຄວາມເຂົ້າໃຈຖືກ ຄວາມເຫັນຖືກ ກໍເປັນຈັ່ງຊີ້ລະທ່ານພົງ. ອັນມີຫຍັງທີ່ຖາມ ຊັກຖາມເພີ່ມເຕີມກໍເຊີນ ຫຼືທ່ານອື່ນກໍເຊີນ ອັນທີ່ຊັກຖາມກໍຍິນດີ. ໂດຍ ກາບຂອບໃຈອາຈານຫຼາຍໆເນາະ ຊັດເຈນແຈ່ມແຈ້ງເນາະ. ຢ່າງທີ່ອາຈານໄດ້ກ່າວກໍຄືວ່າ ຈາກທີ່ບໍ່ເຄີຍໄດ້ຍິນໄດ້ຟັງ ກໍເລີ່ມຈາກໄດ້ຍິນໄດ້ຟັງເນາະ ຄືບໍ່ເຄີຍຮູ້ວ່າທານກໍບໍ່ແມ່ນເຮົາເນາະ ທານກໍເປັນອະໂລພະເຈຕະສິກ ທີ່ມີລັກສະນະບໍ່ຍຶດຖືລະຄາຍ ກໍໄດ້ຍິນໄດ້ຟັງທຸກມື້ນີ້ເນາະ ກໍເປັນປັນຍາ ຄັນໄດ້ຟັງຕາມທີ່ແບບອາຈານໄດ້ບອກໄວ້ເນາະ ກໍຕ້ອງນຳໄປພິຈາລະນາໄຕ່ຕອງໃຫ້ຮູ້ແຈ້ງກ່ຽວກັບຄວາມບໍ່ເປັນເຮົາເນາະ ຄວາມເປັນພຽງຕັ້ງແຕ່ລັກສະນະຂອງຮູບປະກາຍ ນາມະກາຍເນາະ ກໍຄົງມີການໄຕ່ຕອງພິຈາລະນາໃຫ້ເຫັນຄວາມຈິງຕາມລຳດັບລຳດັບເນາະ ເປັນສຳມາວາຍາມະແມ່ນບໍ່ອາຈານ? ເຊິ່ງກໍມີການ ອາຈານກໍໄດ້ອະທິບາຍກ່ຽວກັບມິດສາວາຍາມະເນາະ ຄວາມພຽນ ໂດຍ ໃນທາງທີ່ບໍ່ຖືກ ຄັບຜົມ. ສຳລັບໂຕຜົມເອງຄັບ ກະແຈ່ມແຈ້ງຊັດເຈນຫຼາຍຄັບ. ໂດຍ ບໍ່ຮູ້ວ່າມີທ່ານອື່ນມີຄຳຖາມເພີ່ມເຕີມບໍ່ນໍ? ເຊີນເດີ. ຖ້າຍັງບໍ່ມີ ກໍເວລາກໍສົມມາພາຄວນເນາະອາຈານເນາະ. ຂ້ານ້ອຍຢາກຝາກສຳລັບເປັນປະເດັນສຳລັບໃນການສົນທະນາຮອບຕໍ່ໄປນະອາຈານ. ອາຈານໄດ້ຍົກກ່ຽວກັບປັນຍາເນາະ ເຊິ່ງມີປັນຍາຂັ້ນຟັງ, ຂັ້ນໄຕ່ຕອງ, ຂັ້ນພິຈາລະນາ, ປັນຍາທີ່ລະງັບອະກຸສົນ ເກີດຄວາມສະຫງົບ ອາຈານ. ສຳລັບປະເດັນຕໍ່ໆໄປ ຖ້າວ່າທ່ານອື່ນເຫັນດີເຫັນພ້ອມເນາະ ຢາກໃຫ້ອາຈານຊ່ອຍອະທິບາຍກ່ຽວກັບລັກສະນະຂອງປັນຍາແຕ່ລະຂັ້ນ ເພື່ອທີ່ຈະໄດ້ເປັນເຫດເປັນປັດໄຈໃຫ້ເຂົ້າໃຈຄວາມສຳຄັນ ເຫັນຄວາມສຳຄັນຂອງປັນຍາ ແລ້ວກໍເຂົ້າໃຈໂຕປັນຍາເພີ່ມເຕີມນະເຈົ້າ. ເອົາຈັ່ງຊີ້ ທ່ານພົງ ທ່ານພົງຫັ້ນແຫຼະ ເອົາມາເວົ້າໃຫ້ໝູ່ເຮົາຟັງ ແລ້ວກໍມາຄຸຍກັນ. ອໍ ມີຫຍັງແດ່ ເພາະວ່າທ່ານພົງກໍໄດ້ສຶກສາຮ່ຳຮຽນມາຫຼາຍ ອະພິທຳທ່ານພົງກໍໄດ້ສຶກສາ ແລ້ວກໍໄປຊອກ ແລ້ວກໍນຳມາເວົ້າໃຫ້ໝູ່ຂ້ານ້ອຍທັງຫຼາຍໄດ້ຟັງ ແລ້ວກໍຄຸຍກັນໃນຄາວໜ້າເນາະ. ເອົາຈັ່ງຊັ້ນເນາະ ຝາກທ່ານພົງຫັ້ນແຫຼະ. ໂອ້ ນະ ໂດຍ. ເອົາມາລົມກັນໃນຄາວຕໍ່ໆໄປ ຖືກບໍ່ຖືກແນວໃດກໍຂໍລົບກວນອາຈານຊ່ອຍກະລຸນາແດ່ເດີ. ອັນນີ້ຂ້ານ້ອຍໄດ້ຍົກໃຫ້ທ່ານພົງເດີ ທ່ານພົງຕ້ອງໄປຊອກມາເດີ ຊອກມາແລ້ວກະມາເວົ້າໃຫ້ພວກເຮົາຟັງເດີ. ມື້ນີ້ຂ້ານ້ອຍເວົ້າໃຫ້ທ່ານພົງຟັງແລ້ວ ມື້ໜ້າທ່ານພົງມາເວົ້າໃຫ້ຂ້ານ້ອຍຟັງເລີຍເດ້. ໂດຍ ອາຈານ ຂອບໃຈອາຈານ. ເອົາເທົ່ານີ້ເນາະ. ໂດຍ ຂໍຂອບໃຈທ່ານອາຈານ ທຸກທ່ານຫຼາຍໆເດີ ອະນຸໂມທະນາບຸນນຳສູ່ຄົນ ສູ່ຜູ້ສູ່ຄົນ ຄາວໜ້າພໍ້ກັນໃໝ່. ໂດຍ ສາທຸ ກາບຂອບອາຈານຫຼາຍໆ. ໂດຍ ລົບກວນເອື້ອຍແມວ ຫຼືວ່າຕາຕາພອນ ນຳແຜ່ເມດຕາໄດ້ບໍ່ເຈົ້າ? ເຈົ້າ ດ້ວຍຄວາມຍິນດີເຈົ້າ ນ້ອງພົງ ກະກາບອະນຸໂມທະນາໃນກຸສົນວິລິຍະ ແລະກະຄວາມຕັ້ງໃຈທຸກສິ່ງທຸກຢ່າງຂອງນ້ອງພົງ ຊຶ່ງຂໍ້ສອບຖາມຕ່າງໆ ທີ່ໄດ້ເປັນຫົວຂໍ້ທີ່ນ້ອງພົງໄດ້ນຳມາສອບຖາມ ແລະກະກັບທັງທ່ານອາຈານ ກະເປັນໃຫ້ພວກເຮົາໄດ້ ພອຍໄດ້ຮັບຮູ້ ໄດ້ຮຽນຮູ້ໄປນຳ ກະຄ່ອຍໆເປັນຄ່ອຍໆໄປເນາະ ແຕ່ວ່ານ້ອງພົງກະສາມາດດຳເນີນການໄດ້ດີຫຼາຍ ຕັ້ງຄຳຖາມໃຫ້ເຮົາໄປ ແບບວ່າໄປລ່ວງເອົາຄວາມຮູ້ຈາກທ່ານອາຈານເພິ່ນອອກມາແລ້ວນະ ກາບອະນຸໂມທະນານຳນ້ອງຫຼາຍໆ. ກະທ້າຍນີ້ ກະຂໍເຊີນພວກເຮົາເນາະ ຮ່ວມກັນກາບນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນພະອະລະຫັນ ຕັດສະຮູ້ຊອບໄດ້ດ້ວຍພະອົງເອງ ຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ ຜູ້ສະເດັດໄປດີແລ້ວ ຜູ້ຮູ້ແຈ້ງໂລກ ເປັນຄູຜູ້ຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ ຜູ້ເປັນສາສະດາຂອງເທວະດາ ແລະ ມະນຸດທັງຫຼາຍ ຜູ້ຈຳແນກແຈກແຈງພະທຳອັນປະເສີດ. ຂໍກາບນອບນ້ອມແດ່ພະທຳຄຳສອນທີ່ພະອົງຊົງເຄົາລົບບູຊາ ເປັນທຳທີ່ຜູ້ສຶກສາ ແລະ ປະຕິບັດ ເພິ່ງປາກົດຊັດໄດ້ດ້ວຍໂຕເອງ. ຂໍກາບນອບນ້ອມແດ່ໝູ່ພະອະລິຍະສົງ ອົງຄະເຈົ້າທັງຫຼາຍ ຜູ້ປະຕິບັດເພື່ອກຳຈັດລາຄະ ຜູ້ປະຕິບັດເພື່ອກຳຈັດໂທສະ ຜູ້ປະຕິບັດເພື່ອກຳຈັດໂມຫະ ຕັດສະຮູ້ອະລິຍະສັດຈະທຳຕາມພະຜູ້ມີພະພາກເຈົ້າ. ດ້ວຍອຳນາດຂອງພະລັດຕະນະໄຕ, ຂໍສັດທັງຫຼາຍທີ່ເປັນເພື່ອນທຸກ ເກີດແກ່ເຈັບຕາຍດ້ວຍກັນທັງເບິດທັງສິ້ນ ຈົ່ງເປັນສຸກເປັນສຸກເຖີດ. ຢ່າໄດ້ມີເວນແກ່ກັນແລະກັນເລີຍ, ຢ່າໄດ້ບຽດບຽນຊຶ່ງກັນແລະກັນເລີຍ, ຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ຂໍສັດທັງຫຼາຍມີຄວາມສຸກກາຍສຸກໃຈ, ຮັກສາຕົນໃຫ້ພົ້ນຈາກທຸກໄພທັງສິ້ນເທີ້ນ. ຂ້າພະເຈົ້າທັງຫຼາຍຂໍອຸທິດສ່ວນກຸສົນທີ່ໄດ້ກະທຳມາແລ້ວນີ້ ແກ່ພໍ່ແມ່, ປູ່ຍ່າຕາຍາຍ, ຄູບາອາຈານ ແລະ ຜູ້ມີພະຄຸນຂອງຂ້າພະເຈົ້າທັງຫຼາຍ ທັງໃນປັດຈຸບັນ ແລະ ອະດີດອະນັນຕະຊາດ, ແກ່ຍາດພີ່ນ້ອງມິດສະຫາຍທີ່ລ່ວງລັບໄປແລ້ວ, ຕະຫຼອດທັງເທວະດາ ແລະ ອະມະນຸດທັງຫຼາຍ. ຂໍທ່ານທັງຫຼາຍມີຈິດໂສມະນັດ ແລະ ອະນຸໂມທະນາໃນສ່ວນກຸສົນເຫຼົ່ານີ້ດ້ວຍເທີ້ນ. ກາບອະນຸໂມທະນາສາທຸ. ກາບຂອບພະຄຸນທ່ານອາຈານຍິ່ງໆຄ່ະ. ສາທຸ. ກາບອະນຸໂມທະນາກັບທຸກໆທ່ານຄ່ະ. ຂໍກາບອະນຸໂມທະນາກັບທຸກໆທ່ານ. ຂໍກາບຂອບໃຈທ່ານອາຈານ ແລະ ທຸກໆທ່ານດ້ວຍ. ສາທຸ.